ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກ ວັນທີ 7 ມີນາ 2025. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ. ສະບາຍດີຕອນເຊົ້າເອກະສັນ. ສະບາຍດີ. ສຳລັບຂ່າວເຊົ້າມື້ນີ້ ເຮົາມີຫຼາຍຂ່າວທີ່ສຳຄັນມານຳສະເໜີ. ແມ່ນ. ໂດຍສະເພາະແມ່ນທາງແຂວງວຽງຈັນ ທາງກອງບັນຊາການ ປກສ ເມືອງໝື່ນ ແຂວງວຽງຈັນ ກໍໄດ້ສຶກສາອົບຮົມບັນດາແກ້ງທີ່ຂັບລົດໄວ, ໃຊ້ສຽງດັງ ແລະ ດັດແປງສະພາບເຕັກນິກລົດ, ເຊິ່ງມີຈຳນວນ 15 ຄົນດ້ວຍກັນ. ໄດ້ຍິນວ່າມີເກືອບທຸກເຂດທົ່ວປະເທດເນາະ. ເຈົ້າ. ບັນດາໄວລຸ້ນ ໄວໜຸ່ມທີ່ວ່າ ໄວໜຸ່ມຄຶກຄະນອງ ຄຶກຄະນອງຫັ້ນແຫຼະ ເຈົ້າ ເນາະ. ເພິ່ນກໍອາດຈະມີການດັດແປງລົດຈັກຂອງເພິ່ນຫັ້ນແຫຼະ ໃຫ້ຢ່າງໜ້ອຍບໍ ຕົບແຕ່ງກໍບໍ່ວ່າດອກ ແຕ່ວ່າຕົບແຕ່ງຢ່າໃຫ້ມັນຜິດລະບຽບ. ເຈົ້າ. ແລ້ວມັນໄປສ້າງຄວາມລຳຄານໃຫ້ຜູ້ອື່ນ. ເຈົ້າ. ເນາະ. ພ້ອມກັນນີ້ກໍມີຂ່າວອື່ນໆອີກທີ່ໜ້າສົນໃຈຢາກຈະນຳສະເໜີ ລວມໄປເຖິງຂ່າວຕ່າງປະເທດ ແລະ ຂ່າວກິລາ. ແຕ່ເວົ້າເຖິງວັນສຳຄັນຂອງແມ່ຍິງທົ່ວໂລກກໍຍັບຈອບ ເຈົ້າ ໝໍ້ເຂົ້າມາແລ້ວ. ມື້ອື່ນເນາະ ວັນທີ 8. ເຈົ້າ ແມ່ນແຫຼະ ທີ 8 ມີນາ 2026 ກໍຖືວ່າຄົບຮອບ 116 ປີ ວັນສ້າງຕັ້ງແມ່ຍິງສາກົນ. ໝາຍວ່າແມ່ຍິງວັນຈັນໄດ້ພັກຊົດເຊີຍ. ເຈົ້າ. ໃຫ້ນ້ອງຊາຍມາເຮັດວຽກຄືເກົ່າເນາະ. ກໍຖືໂອກາດນີ້ອວຍໄຊໃຫ້ພອນເລີຍຊະເນາະ ເຈົ້າ ສຳລັບແມ່ຍິງທົ່ວປະເທດລາວ ແລ້ວກໍທົ່ວໂລກ. ສຳຄັນສຸດແມ່ນໃຫ້ມີສຸຂະພາບສົມບູນແຂງແຮງເນາະ ແລ້ວກໍມີຄວາມກ້າວໜ້າໃນໜ້າທີ່ການງານ ມີໂຊກມີລາບ ຫຼືວ່າມີຄວາມສຸກ ຄວາມຈະເລີນໃນຊີວິດຂອງທ່ານ. ປີນີ້ພວກເຮົາມາເລີ່ມທີ່ສຳເລັດກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງກອງປະຊຸມໄດ້ຄົ້ນຄວ້າຫາລືຮັບຮອງເອົາເຈັດວຽກສຳຄັນ. ໃນຕອນເຊົ້າຂອງວັນທີ 5 ມີນາ 2026 ກອງປະຊຸມຄົບຄະນະຄັ້ງທີ 2 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ປິດລົງດ້ວຍຜົນສຳເລັດອັນຈົບງາມ. ຄະນະບໍລິຫານງານສູນກາງພັກໄດ້ພ້ອມກັນຄົ້ນຄວ້າ, ປຶກສາຫາລືດ້ວຍຄວາມຮັບຜິດຊອບສູງ, ເສີມຂະຫຍາຍປະຊາທິປະໄຕ, ຫົວຄິດປະດິດສ້າງ ແລະ ໄດ້ມີຄວາມເປັນເອກະພາບ, ຮັບຮອງເອົາເອກະສານສຳຄັນ ແລະ ໄດ້ໃຫ້ທິດຊີ້ນຳຈຳນວນໜຶ່ງ ເປັນຕົ້ນ ຮັບຮອງແຜນດຳເນີນງານຂອງຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງຈະກາຍເປັນໂຄງການເຮັດວຽກຕະຫຼອດສະໄໝຂອງຄະນະບໍລິຫານງານສູນກາງພັກໃນ 5 ປີຕໍ່ໜ້າ, ທັງເປັນບ່ອນອີງໃນການສ້າງແຜນປະຕິບັດງານ, ແຜນວຽກຈຸດສຸມຂອງແຕ່ລະຂະແໜງການສູນກາງ ແລະ ທ້ອງຖິ່ນ. ໄດ້ຮັບຮອງເອົາແບບແຜນວິທີເຮັດວຽກຂອງຄະນະບໍລິຫານງານສູນກາງພັກ, ໂດຍມອບໃຫ້ບັນດາສະຫາຍໃນຄະນະບໍລິຫານງານສູນກາງພັກ ຮີບຮ້ອນປັບປຸງ, ແກ້ໄຂແບບແຜນເຮັດວຽກ ແລະ ວິທີນຳພາຂອງຕົນໃຫ້ມີຄວາມສອດຄ່ອງກວ່າເກົ່າ. ການເຮັດວຽກຕ້ອງມີແຜນການ, ມີຈຸດປະສົງ, ລະດັບຄາດໝາຍຈະແຈ້ງ, ມີການແບ່ງວຽກ, ແບ່ງຄວາມຮັບຜິດຊອບຂອງໝູ່ຄະນະຢ່າງລະອຽດ, ຈະແຈ້ງ, ຮູ້ນຳໃຊ້ກົງຈັກ ແລະ ພະນັກງານໃຫ້ມີປະສິດທິຜົນ, ເຄົາລົບ ແລະ ປະຕິບັດຫຼັກການລວມສູນປະຊາທິປະໄຕໃຫ້ເຂັ້ມງວດ, ເສີມຂະຫຍາຍສະຕິປັນຍາ ແລະ ກຳລັງແຮງຂອງໝູ່ຄະນະ, ຫຼີກເວັ້ນສະພາບທີ່ມີແຕ່ເລຂາຄະນະພັກໃຊ້ສິດ, ໃຊ້ອຳນາດແບບອາຍາສິດໃນການຕົກລົງບັນຫາ, ໃຫ້ທິດຊີ້ນຳຕໍ່ແຜນຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ເພື່ອໃຫ້ລັດຖະບານນຳໄປຜ່ານກອງປະຊຸມສະພາແຫ່ງຊາດຮັບຮອງ ແລະ ເຂົ້າສູ່ການຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ກຳນົດໃຫ້ແຈ້ງຕື່ມກ່ຽວກັບພາລະບົດບາດ, ສິດ, ໜ້າທີ່ ແລະ ສາຍພົວພັນລະຫວ່າງເລຂາພັກແຂວງກັບປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ລະຫວ່າງເລຂາພັກເມືອງກັບປະທານຄະນະກຳມະການປົກຄອງເມືອງ. ຕ້ອງຮັບປະກັນລັກສະນະເສີມຂະຫຍາຍປະຊາທິປະໄຕ, ບໍ່ກ້າວກ່າຍສິດ, ໜ້າທີ່ຂອງກັນແລະກັນ. ເລຂາພັກແຂວງ ໃນນາມເປັນປະທານສະພາປະຊາຊົນແຂວງ ມີໜ້າທີ່ຕິດຕາມ, ກວດກາການຈັດຕັ້ງປະຕິບັດໜ້າທີ່ວຽກງານຂອງອົງການບໍລິຫານທ້ອງຖິ່ນໃຫ້ມີຄວາມເຂັ້ມງວດ, ເດັດຂາດ ແລະ ໂປ່ງໃສ. ໃຫ້ແຕ່ລະທ້ອງຖິ່ນຮີບຮ້ອນໃນການສ້າງຕັ້ງຕາແສງໃຫ້ສຳເລັດຕາມແຜນທີ່ກຳນົດໄວ້, ຢ່າງຊ້າໃຫ້ສຳເລັດໃນກາງປີ 2027 ໃຫ້ສາມາດເຄື່ອນໄຫວຈັດຕັ້ງປະຕິບັດທົ່ວປະເທດ, ຮັບປະກັນການຈັດຕັ້ງປະຕິບັດວຽກງານ ກໍຄືເປັນເຈົ້າການໃນການຜັນຂະຫຍາຍແນວທາງ, ນະໂຍບາຍຂອງພັກ-ລັດ, ໂດຍສະເພາະແມ່ນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ເຂົ້າເຖິງຮາກຖານຢ່າງທົ່ວເຖິງ. ສືບຕໍ່ປັບປຸງການຈັດຕັ້ງບ້ານ, ມີການແບ່ງຄວາມຮັບຜິດຊອບລະຫວ່າງຕາແສງ ແລະ ບ້ານຢ່າງຈະແຈ້ງ, ເຮັດໃຫ້ບ້ານກາຍເປັນອົງການຈັດຕັ້ງຊຸມຊົນທີ່ເຂັ້ມແຂງຮອບດ້ານ, ນຳພາການພັດທະນາຢູ່ຂັ້ນບ້ານ. ເສີມຂະຫຍາຍບົດບາດຂອງສະພາທິດສະດີສູນກາງພັກ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ບັນດາສະຖາບັນຄົ້ນຄວ້າ, ມະຫາວິທະຍາໄລແຫ່ງຊາດ ເຂົ້າໃນການຄົ້ນຄວ້າບັນຫາຍຸດທະສາດ, ວາງ ແລະ ບູລະນະແນວທາງ, ນະໂຍບາຍຊ່ວຍສູນກາງພັກ, ເພີ່ມທະວີການຕິດຕາມ, ກວດກາ, ສະຫຼຸບຕີລາຄາ ແລະ ຖອດຖອນບົດຮຽນຢ່າງເປັນປະຈຳ. ບັນດາສະຫາຍກຳມະການສູນກາງພັກ, ເລຂາພັກແຂວງ ຕ້ອງມີຄວາມເປັນເຈົ້າການ, ຕິດຕາມ, ກວດກາການພັດທະນາຢູ່ທ້ອງຖິ່ນໃຫ້ເປັນລະບົບ, ສົມທົບກັບຂະແໜງການກ່ຽວຂ້ອງ, ປະຕິບັດມະຕິ, ຄຳສັ່ງ, ກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ຕິດພັນກັບການແກ້ໄຂຂັ້ນຂອດ, ສິ່ງກົດໜ່ວງ, ຖ່ວງດຶງການຜະລິດ, ທຸລະກິດ, ການຈັບຈອງ, ເຊົ່າ, ສຳປະທານທີ່ດິນ, ຊັບພະຍາກອນທຳມະຊາດ ແລະ ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ. ພ້ອມນັ້ນກໍກວດກາຄວາມຮັບຜິດຊອບຂອງພະນັກງານທີ່ຢູ່ໃນການຄຸ້ມຄອງ, ບໍ່ໃຫ້ເຮັດຜິດລະບຽບວິໄນ ແລະ ກົດໝາຍ, ຊອກໃຫ້ເຫັນ, ສົ່ງເສີມຄົນດີ, ຄົນເກັ່ງ ແລະ ເຮັດແທ້ທຳຈິງ. ອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ກອງປະຊຸມໄດ້ມີການປັບປຸງຊັບຊ້ອນ, ແບ່ງງານ, ມອບໝາຍໜ້າທີ່ໃຫ້ບັນດາສະຫາຍກົມການເມືອງ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ ໄປຮັບຜິດຊອບວຽກງານຢູ່ຂະແໜງການ ແລະ ທ້ອງຖິ່ນຕ່າງໆ ເພື່ອຊີ້ນຳການປະຕິບັດໜ້າທີ່ຂອງພັກ ແລະ ລັດໃຫ້ບັນລຸຜົນເປັນຈິງ. ໃນໂອກາດດັ່ງກ່າວ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ໄດ້ເນັ້ນຕື່ມບາງບັນຫາ ເພື່ອໃຫ້ບັນດາສະຫາຍຄະນະບໍລິຫານງານສູນກາງພັກ ນຳໄປຈັດຕັ້ງຜັນຂະຫຍາຍ ແລະ ສຸມໃສ່ຈັດຕັ້ງປະຕິບັດໃຫ້ມີປະສິດທິພາບສູງດັ່ງນີ້. ຕໍ່ໄປນີ້ ຂ້າພະເຈົ້າຢາກແນະນຳຕື່ມບາງຈຸດທີ່ມີລັກສະນະຈຸດສຸມ ເພື່ອໃຫ້ບັນດາສະຫາຍເອົາໃຈໃສ່ດັ່ງນີ້. ອັນທີໜຶ່ງແມ່ນ ສືບຕໍ່ຊີ້ນຳການຈັດຕັ້ງຜັນຂະຫຍາຍມະຕິກອງປະຊຸມນີ້ ກອງປະຊຸມໃຫຍ່ຂອງພັກ ແລະ ພວກເຮົາມາວາງກົນໄກການປະຕິບັດໃນກອງປະຊຸມສູນກາງຄັ້ງທີ 2 ນີ້ ໃຫ້ປະຕິບັດໃຫ້ໄວ, ໃຫ້ມີຈຸດສຸມ, ໃຫ້ຖືກທິດ ແລະ ໃຫ້ເປັນຮູບປະທຳແທ້. ອັນທີສອງແມ່ນຊີ້ນຳການກະກຽມ ແລະ ດຳເນີນກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10 ແລະ ກອງປະຊຸມສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ຮອບຄອບ, ຮອບດ້ານ ແລະ ຮັດກຸມ. ສາມແມ່ນຊີ້ນຳການກຽມກອງປະຊຸມຄັ້ງປະຖົມມະເລີກຂອງຄະນະລັດຖະບານຊຸດທີ 10 ນີ້ ມອບໃຫ້ລັດຖະບານຊຸດໃໝ່ສືບຕໍ່ການຄົ້ນຄວ້າປັບປຸງກົງຈັກຂອງລັດຖະບານຕາມທິດກະທັດລັດ, ສົມເຫດສົມຜົນ ແລະ ມີປະສິດທິພາບ, ສອດຄ່ອງກັບທິດສູນກາງໃຫ້ເຮັດການຊີ້ນຳການເຮັດໜ້າທີ່ມະຫາພາກ, ເພີ່ມຄວາມຮັບຜິດຊອບ ແລະ ຄວາມເປັນເຈົ້າການໃຫ້ທ້ອງຖິ່ນ ແລະ ຂະແໜງການຫຼາຍຂຶ້ນ. ອັນທີສີ່ ຕ້ອງໄດ້ຊີ້ນຳການກະກຽມດຳເນີນກອງປະຊຸມຜູ້ແທນທົ່ວປະເທດຄັ້ງທີ 2 ຂອງແນວລາວສ້າງຊາດ ໃຫ້ໄດ້ຮັບຜົນສຳເລັດ, ຍູ້ແຮງການສືບຕໍ່ຜັນຂະຫຍາຍແນວທາງປ່ຽນແປງໃໝ່ນີ້ ໃນຂົງເຂດວຽກງານແນວໂຮມເຂົ້າສູ່ລວງເລິກ. ກໍໄດ້ມີພາລະໜ້າທີ່ມອບໝາຍໃຫ້ນັ້ນແລ້ວ. ອັນທີຫ້າ ສືບຕໍ່ຊີ້ນຳກຽມກອງປະຊຸມໃຫຍ່ຂອງບາງອົງຄະນະພັກຂັ້ນສູນກາງທີ່ບໍ່ທັນໄດ້ເຮັດຫັ້ນ ທີ່ວ່າພາຍຫຼັງກອງປະຊຸມໃຫຍ່ຂອງພັກແລ້ວ ຈະໄດ້ເຮັດດຳເນີນນັ້ນ ໃຫ້ພະຍາຍາມເຮັດໃຫ້ມັນແລ້ວຊະ ພາຍໃນ 2-3 ເດືອນຕໍ່ໜ້ານີ້ ວ່າມັນຊິແກ່ຍາວ. ຫຼືວ່າກອງປະຊຸມວຽກງານຕ່າງໆ ເປັນຕົ້ນແມ່ນວຽກງານຈັດຕັ້ງ, ວຽກງານກວດກາ, ວຽກງານຫ້ອງວ່າການ, ວຽກງານສື່ມວນຊົນ, ວຽກງານສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ, ວຽກງານສາມສ້າງ ແລະ ອື່ນໆ. ອັນທີຫົກ ນັ້ນແມ່ນຊີ້ນຳສືບຕໍ່ຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ແຂງແຮງ, ກວ້າງຂວາງ, ທົ່ວເຖິງ, ຕໍ່ເນື່ອງ ດ້ວຍມາດຕະຖານໃໝ່. ເຈັດ ລະແມ່ນໃຫ້ກຽມກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກ ເຖິງຈະໄດ້ລົງເລິກຫົວຂໍ້ຍຸດທະສາດທີ່ເປັນບຸລິມະສິດ. ໃນນັ້ນໃຫ້ຄົ້ນຄວ້າກຽມແຜນລະອຽດກ່ຽວກັບການປະກາດເອົາວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກເປັນວາລະແຫ່ງຊາດ ປະກາດໃຊ້ໃຫ້ໄດ້. ອັນທີແປດແມ່ນສືບຕໍ່ຊີ້ນຳວຽກງານຕ່າງປະເທດໃຫ້ເຂັ້ມແຂງ, ແຂງແຮງກວ່າເກົ່າ, ເປັນເຈົ້າການກວ່າເກົ່າ ແລະ ລະຢູ່ໃນທ່າບຸກກວ່າເກົ່າ ໃນເງື່ອນໄຂທີ່ສະພາບແວດລ້ອມຂອງພາກພື້ນ ແລະ ສາກົນມີຄວາມເຄັ່ງຮ້ອນແນວນີ້ ສັບສົນແນວນີ້ ຜັນແປໄວ ກໍຄືໃນເງື່ອນໄຂທີ່ປະເທດເຮົາຈະອອກຈາກສະຖານະພາບດ້ອຍພັດທະນາ ແລະ ສາມາດສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາແນວໃດ. ສະຫາຍເລຂາທິການໃຫຍ່ຍັງໄດ້ຊີ້ນຳການກະກຽມກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ລົງເລິກຫົວຂໍ້ຍຸດທະສາດທີ່ເປັນບຸລິມະສິດ, ໃນນັ້ນໃຫ້ຄົ້ນຄວ້າ ແລະ ກະກຽມແຜນລະອຽດກ່ຽວກັບການປະກາດເອົາວຽກງານພັດທະນາຊົນນະບົດຮອບດ້ານ ແລະ ແກ້ໄຂຄວາມທຸກຍາກເປັນວາລະແຫ່ງຊາດ. ໃນເງື່ອນໄຂສະພາບແວດລ້ອມພາກພື້ນ ແລະ ສາກົນມີຄວາມເຄັ່ງຮ້ອນ, ສັບສົນ ແລະ ຜັນແປໄວວາ, ກໍຄືໃນເງື່ອນໄຂທີ່ປະເທດເຮົາຈະອອກຈາກສະຖານະພາບດ້ອຍພັດທະນາ, ຕ້ອງສືບຕໍ່ຊີ້ນຳວຽກງານຕ່າງປະເທດໃຫ້ແຂງແຮງກວ່າເກົ່າ, ເປັນເຈົ້າການກວ່າເກົ່າ ແລະ ຢູ່ໃນທ່າບຸກກວ່າເກົ່າ, ສາມາດສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການປົກປັກຮັກສາ ແລະ ພັດທະນາປະເທດຊາດ. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມເຊື່ອໝັ້ນວ່າ ບັນດາສະຫາຍກຳມະການສູນກາງພັກຈະພ້ອມພຽງຮຽງໜ້າກັນ ເສີມຂະຫຍາຍມານະຈິດປະຕິວັດ ແລະ ທາດແທ້ມູນເຊື້ອອັນສະຫງ່າລາສີຂອງພັກ ກໍຄືຂອງອົງການນຳສູງສຸດຂອງພັກເຮົາໃຫ້ສູງຂຶ້ນເລື້ອຍໆ ເພື່ອຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກເຂົ້າສູ່ຂະບວນການຕົວຈິງຢ່າງມີໄຊ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກ່າວໃນໂອກາດເຜີຍແຜ່ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ກ່ຽວກັບຄາດໝາຍດ້ານວັດທະນະທຳສັງຄົມ ໂດຍຈະສູ້ຊົນສະເໜີມໍລະດົກວັດທະນະທຳນາມະທຳ ລາບ, ພິທີສູ່ຂວັນປູ່ເຍີຍ່າເຍີ ບຸນປີໃໝ່ລາວ, ເຂົ້າຕົ້ມ, ເຂົ້າຫຼາມ ເຂົ້າເປັນມໍລະດົກວັດທະນະທຳຂອງມວນມະນຸດ ແລະ ອີກຫຼາຍແຫ່ງເປັນມໍລະດົກໂລກຈາກອົງການຢູເນສໂກ. ໃນໄລຍະ 5 ປີຕໍ່ໜ້າ 2026 ຫາ 2030 ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສູ້ຊົນສະເໜີມໍລະດົກວັດທະນະທຳນາມະທຳ ລາບ, ພິທີສູ່ຂວັນປູ່ເຍີຍ່າເຍີ ບຸນປີໃໝ່ລາວ, ເຂົ້າຕົ້ມ, ເຂົ້າຫຼາມ ເຂົ້າເປັນມໍລະດົກວັດທະນະທຳຂອງມວນມະນຸດ ແລະ ສູ້ຊົນສະເໜີແຫ່ງມໍລະດົກອຸທິຍານແຫ່ງຊາດນາກາຍ, ນ້ຳເທີນ, ເສົາຫີນຕັ້ງ ແຂວງຫົວພັນ ແລະ ທາດອີຮັງ ເປັນມໍລະດົກໂລກຈາກອົງການຢູເນສໂກ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ຮູ້ໃນໂອກາດເຜີຍແຜ່ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ເມື່ອບໍ່ດົນນີ້ ກ່ຽວກັບຄາດໝາຍດ້ານວັດທະນະທຳສັງຄົມ ໂດຍຈະສູ້ຊົນສະເໜີມໍລະດົກວັດທະນະທຳນາມະທຳ ລາບ, ພິທີສູ່ຂວັນປູ່ເຍີຍ່າເຍີ ບຸນປີໃໝ່ລາວ, ເຂົ້າຕົ້ມ, ເຂົ້າຫຼາມ ເຂົ້າເປັນມໍລະດົກວັດທະນະທຳຂອງມວນມະນຸດ ແລະ ສູ້ຊົນສະເໜີແຫ່ງມໍລະດົກອຸທິຍານແຫ່ງຊາດນາກາຍ, ນ້ຳເທີນ, ເສົາຫີນຕັ້ງ ແຂວງຫົວພັນ ແລະ ທາດອີຮັງ ເປັນມໍລະດົກຈາກອົງການຢູເນສໂກ. ພ້ອມນີ້ຈະສູ້ຊົນເຮັດໃຫ້ອັດຕາເຂົ້າຮຽນຂອງເດັກອາຍຸ 5 ປີ ບັນລຸໄດ້ 90 ສ່ວນຮ້ອຍ, ອັດຕາປະລະການຮຽນຂອງນັກຮຽນຊັ້ນມັດທະຍົມຕອນຕົ້ນບໍ່ໃຫ້ເກີນ 8 ສ່ວນຮ້ອຍ, ຈຳນວນນັກສຶກສາທີ່ຮຽນຈົບອາຊີວະສຶກສາ ແລະ ອົບຮົມວິຊາຊີບຕາມຫຼັກສູດທາງການໃຫ້ບັນລຸ 50,000 ຄົນ, ສູ້ຊົນເຮັດໃຫ້ອັດຕາການຕາຍຂອງເດັກນ້ອຍເກີດໃໝ່ໃຫ້ຕ່ຳກວ່າ 10 ສ່ວນພັນຄົນເດັກນ້ອຍເກີດມີຊີວິດ, ອັດຕາການຕາຍຂອງເດັກນ້ອຍລຸ່ມ 5 ປີໃຫ້ຕ່ຳກວ່າ 25 ສ່ວນພັນຄົນເດັກນ້ອຍເກີດມີຊີວິດ, ສູ້ຊົນພັດທະນາສີມືແຮງງານໃຫ້ໄດ້ 650,000 ຄົນ ແລະ ການຈັດຫາວຽກເຮັດງານທຳໃຫ້ສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໃຫ້ໄດ້ 411,000 ຄົນ, ສູ້ຊົນເຮັດໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອຕົວເລກໜຶ່ງ, ສ້າງຄອບຄົວພົ້ນທຸກໃຫ້ໄດ້ຫຼາຍກວ່າ 100,000 ຄອບຄົວ, ຫຼຸດຜ່ອນອັດຕາເດັກນ້ອຍລຸ່ມ 5 ປີທີ່ຂາດສານອາຫານກະທັນຫັນ, ຈ່ອຍຜອມ ໃຫ້ຍັງເຫຼືອ 5 ສ່ວນຮ້ອຍຂອງປະຊາກອນເປົ້າໝາຍ. ຄາດໝາຍດ້ານສິ່ງແວດລ້ອມ ຈະສູ້ຊົນເຮັດໃຫ້ເນື້ອທີ່ປົກຫຸ້ມປ່າໄມ້ບັນລຸ 70 ສ່ວນຮ້ອຍຂອງເນື້ອທີ່ດິນທົ່ວປະເທດ, ສູ້ຊົນຂຶ້ນທະບຽນອອກໃບຕາດິນຢູ່ນອກເຂດທີ່ດິນປ່າໄມ້ທີ່ຍັງບໍ່ທັນສຳເລັດໃຫ້ໄດ້ 150,000 ຕອນ, ຫຼຸດຜ່ອນການປ່ອຍ ແລະ ເພີ່ມການດູດຊັບທາດອາຍເຮືອນແກ້ວໃຫ້ໄດ້ 60 ສ່ວນຮ້ອຍ ທຽບໃສ່ລະດັບການປ່ອຍປົກກະຕິ. ຂະຫຍາຍຕາໜ່າງສະຖານີອຸຕຸນິຍົມຢູ່ບັນດາເມືອງທີ່ຍັງບໍ່ທັນມີສະຖານີອຸຕຸນິຍົມໃຫ້ໄດ້ 35 ສະຖານີ. ຂະຫຍາຍຕາໜ່າງສະຖານີອຸທົກກະສາດໃນເຂດທີ່ມີຄວາມສ່ຽງໄພນ້ຳຖ້ວມໃຫ້ໄດ້ 25 ສະຖານີ. ເວົ້າເຖິງການນຳເອົາສິ່ງໃດສິ່ງໜຶ່ງໄປເປັນມໍລະດົກໂລກນີ້ ຄັນໄດ້ຜ່ານຈາກອົງການທີ່ກ່ຽວຂ້ອງແລ້ວ ມັນສຸດປະທັບໃຈຂະໜາດໃດ. ເຈົ້າ. ລາວເຮົາກໍຖືວ່າ ມີຫຼາຍແຫ່ງ ໂດຍສະເພາະແມ່ນລ່າສຸດກໍອຸທະຍານຫີນໜາມໜໍ່. ເຈົ້າ. ແມ່ນບໍ່? ແມ່ນ. ແນ່ນອນ ສຽງແຄນນີ້ຮູ້ກັນມາກ່ອນໜ້ານີ້ແລ້ວ. ອັນນີ້ກໍເປັນສິ່ງທີ່ພວກເຮົາກໍຄຸ້ນເຄີຍກັນດີ ແລ້ວກໍຢູ່ຄຽງຄູ່ກັບປະເທດລາວເຮົາຕະຫຼອດມາຢູ່ແລ້ວເນາະ. ແຕ່ອື່ນໆທີ່ວ່ານຳສະເໜີໄປຫັ້ນແຫຼະ. ເຈົ້າ. ບຸນປີໃໝ່ນີ້ ປະເທດເພື່ອນບ້ານນີ້ເປັນມໍລະດົກໂລກກໍໄດ້. ເຈົ້າ. ພວກເຮົາກໍຊິສະເໜີໄປເຊັ່ນດຽວກັນເນາະ. ວັນນີ້ພວກເຮົາມາຕໍ່ທີ່ໄດ້ມີການເປີດຫ້ອງວາງສະແດງທີ່ມີຊື່ວ່າ SL Gallery ເປັນຫ້ອງວາງສະແດງ ແລະ ຈຳໜ່າຍຜົນງານຂອງສິນລະປິນລາວທີ່ມີຊື່ສຽງ. ໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ ໄດ້ມີພິທີເປີດຫ້ອງວາງສະແດງ ແລະ ຈຳໜ່າຍງານສິລະປະຮູບແຕ້ມໃນຊື່ SL Gallery ເຊິ່ງເປັນການຮ່ວມຫຸ້ນຂອງທ່ານ ດາວອນ ພະຈັນທະວົງ ຜູ້ຖືຫຸ້ນສ່ວນລາວ ແລະ ທ່ານ ແຟຣງ ລຸກແຊັສ ຜູ້ຖືຫຸ້ນສ່ວນສະວິດ. ມີບັນດານັກສິນລະປິນ ຜູ້ມັກຮັກໃນງານສິລະປະຮູບພາບເຂົ້າຮ່ວມ. ທ່ານ ດາວອນ ພະຈັນທະວົງ ໄດ້ຂຶ້ນກ່າວເປີດງານ ແລະ ຍົກໃຫ້ເຫັນເຖິງຄວາມເປັນມາໂດຍຫຍໍ້ຂອງການເປີດຫ້ອງວາງສະແດງວ່າ ສະຖານທີ່ແຫ່ງນີ້ເກີດຈາກການຮ່ວມມື ແລະ ການເປັນຫຸ້ນສ່ວນໃນການລົງທຶນຂອງຕົນ ແລະ ທ່ານ ແຟຣງ ລຸກແຊັສ ມາແຕ່ປີ 2005 ເຊິ່ງເປັນເວລາຫຼາຍກວ່າ 21 ປີ, ໂດຍຈົດທະບຽນໃນນາມ SL Invest ແລະ SL Inter ດ້ວຍຄວາມເຫັນໄດ້ຄຸນຄ່າທາງດ້ານສິລະປະຂອງນັກສິນລະປິນລາວເຮົາ ແລະ ສ້າງລາຍຮັບໃຫ້ນັກສິນລະປິນລາວ, ເປັນການສ້າງພື້ນທີ່ແຫ່ງໃໝ່ໃຫ້ບັນດານັກສິນລະປິນໃນວົງການຮູບແຕ້ມຂອງລາວ ໄດ້ໂຊຝີມືຂອງຕົນເອງອອກສູ່ສາຍຕາຂອງຊາວໂລກ, ເປັນສູນລວມຂອງຄົນມັກຮັກຮູບແຕ້ມ, ເພາະຫ້ອງວາງສະແດງຮູບແຕ້ມແຫ່ງນີ້ ຈະນຳຜົນງານຂອງນັກສິນລະປິນທີ່ມີຊື່ສຽງຂອງລາວມາລວມໄວ້ ເພື່ອໃຫ້ທຸກຄົນໄດ້ມາທ່ຽວຊົມ ແລະ ໃຫ້ນັກສຶກສາຮຸ່ນສືບທອດໄດ້ເຫັນເຖິງຜົນງານ, ນຳໄປເສີມສ້າງທັກສະແນວຄິດ ເພື່ອເພີ່ມທັກສະໃນການສ້າງສັນຜົນງານຂອງຕົນເອງອີກດ້ວຍ. ຈຸດປະສົງພວກເຮົາເປີດຮ້ານຂາຍຮູບ ຫຼືວ່າແກລເລີຣີ ກໍເພື່ອຊຸກຍູ້ນັກແຕ້ມ ຫຼືວ່ານັກສິນລະປິນລາວ ຊຶ່ງມັກການແຕ້ມຮູບ. ຜ່ານມາເຂົາເຈົ້າກໍແຕ້ມຢູ່ ແຕ່ບໍ່ໄດ້ເປີດເຜີຍຫຼາຍປານໃດ. ເອີ້ນວ່າບໍ່ມີຮ້ານຢູ່ໃນເມືອງ, ບໍ່ມີເອັກຊິບິຊັນ ແຕ່ມັນຢູ່ນອກພຸ້ນ ມີການວາງສະແດງ. ໝູ່ຜູ້ໜຶ່ງຢູ່ສະວິດເຊີແລນ ແລະ ລາວລະຊື້ຮູບຂອງຄົນລາວ ຂອງປະເທດຫວຽດນາມ ໄປຂາຍຢູ່ສະວິດເຊີແລນ ແລະ ໄປວາງສະແດງຢູ່ທົ່ວໂລກ. ຊຸດນີ້ແມ່ນນັກສິນລະປິນລາວສະເພາະທີ່ເອົາມາໂຊໃຫ້ເບິ່ງກໍ ແຕ່ເຮົາໂຊແລ້ວ ຫຼາຍຄົນທີ່ຢາກຂາຍ ຫຼາຍຄົນທີ່ຢາກຊື້ ເຂົາເຈົ້າກໍມາຈຸດນີ້ ເພາະເຮົາຈະເຫັນເປັນ ເອີ້ນວ່າເປັນສູນກາງແຫ່ງການຊື້ ແລະ ຂາຍຮູບແຕ້ມ ເພື່ອເບິ່ງວິວ ເບິ່ງຫຼາຍຢ່າງ ເຂົາເຈົ້າມີສະໝອງ ມີໄອເດຍຕ່າງໆ ເຮົາລະຊຸກຍູ້ເຂົາເຈົ້າແນວນັ້ນເນາະ. ຄາດວ່າໃນຕໍ່ໜ້າກະ ເຮົາກະເຊີນເຮັດແບບສາກົນ ຕ່າງປະເທດເຂົ້າມາ ຜູ້ທີ່ເຂົາເຈົ້າມັກຮັກເລື່ອງຮູບແຕ້ມ ເຂົາເຈົ້າກໍຊິມາຮ່ວມວາງສະແດງນຳ. ກໍຊິເອົາຈຸດນີ້ແຫຼະ ເປັນບ່ອນທີ່ວ່າເຕົ້າໂຮມການວາງສະແດງ ເພາະມັນມີຄົບເບິດ ການເຊື່ອມຕໍ່ລະຫວ່າງໂຮງແຮມກຣາວພລາຊາ ແລະ ໂຮລິເດອິນ. ຕົ້ນຕໍແລ້ວແມ່ນຂາຫຸ້ນທີ່ວ່າລົງທຶນດ້ວຍກັນເລື່ອງອື່ນ ເລື່ອງອະສັງຫາລິມະຊັບ ແລະ ລາວເອງລະເປັນອາຊີບຂາຍຮູບແຕ້ມນີ້ມາໄດ້ 30-40 ປີແລ້ວ ກໍເລີຍວ່າຄິດວ່າເປີດຢູ່ວຽງຈັນຈັກຮ້ານເຖາະ ເພື່ອວ່າໃນຕໍ່ໜ້າມີຄົນສົນໃຈຫຼາຍ ເພາະວ່າທາງເຮົາສະສົມໄວ້ ໂຊໄວ້ ແລະ ສ່ວນໜຶ່ງເຮົາກໍສົ່ງໄປສະວິດເຊີແລນເພື່ອຂາຍຢູ່ຕອນນັ້ນ ແລ້ວກໍເປັນບ່ອນຊຸມນຸມຫັ້ນແຫຼະ ພວກນັກແຕ້ມຮູບເຂົາເຈົ້າໄດ້ພົບກັນ ເຂົາເຈົ້າມີໄອເດຍ ມີສະໝອງ ມີຫຍັງແຕ້ມໃຫ້ມັນງາມ. ບັນດາຮູບພາບໃນເມື່ອກ່ອນແມ່ນສົ່ງອອກໄປຈຳໜ່າຍຢູ່ຕ່າງປະເທດເທົ່ານັ້ນ. ເມື່ອສະສົມໄວ້ຫຼາຍແລ້ວ ຈຶ່ງເກີດຄວາມຄິດໃນການເປີດຫ້ອງວາງສະແດງ ແລະ ຈຳໜ່າຍແຫ່ງນີ້ຂຶ້ນມາ, ໂດຍສະຖານທີ່ແມ່ນຕັ້ງຢູ່ທີ່ໂຮງແຮມຮໍລິເດອິນ ນະຄອນຫຼວງວຽງຈັນ, ເປີດຕັ້ງແຕ່ເວລາ 9 ໂມງ 00 ຫາ 22 ໂມງ 00, ເຂົ້າຊົມໂດຍບໍ່ໄດ້ເສຍຄ່າ. ສູນວັດທະນະທຳຈີນ ຮ່ວມກັບຫໍວັດທະນະທຳແຂວງເຈີຈຽງ ສາທາລະນະລັດປະຊາຊົນຈີນ ຈັດກິດຈະກຳພົບກັນຢູ່ຈຽງໜານ ໃນລະດູໃບໄມ້ປົ່ງ ແລະ ງານເທດສະການໂຄມໄຟສະເຫຼີມສະຫຼອງບຸນກຸດຈີນ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຈັດຂຶ້ນໃນລະຫວ່າງວັນທີ 3 ຫາທີ 4 ມີນາ 2026. ທ່ານ ຫຼິວ ເຫວີຈຽນ ຫົວໜ້າສູນວັດທະນະທຳຈີນປະຈຳລາວ ກ່າວວ່າ ເທດສະການໂຄມໄຟໃນການປິດທ້າຍບຸນກຸດຈີນ ແລະ ຈຸດເລີ່ມຕົ້ນແຫ່ງແສງສະຫວ່າງ, ການສະເຫຼີມສະຫຼອງປີໃໝ່ແມ່ນເລີ່ມຈາກວັນສົ່ງທ້າຍປີເກົ່າ, ແຕ່ວ່າຄວາມອຸດົມສົມບູນ ແລະ ຄວາມຫວັງຂອງປີໃໝ່ເລີ່ມຈາກຢວນຊຽວ ຫຼື ເທດສະການໂຄມໄຟ, ເຊິ່ງແມ່ນຊ່ວງເວລາດວງຈັນເຕັມດວງຄັ້ງທຳອິດຂອງປີໃໝ່ ທີ່ມີຄວາມໝາຍງົດງາມຂອງການອຳລາປີເກົ່າ ຕ້ອນຮັບປີໃໝ່. ໃນໂອກາດປີ 2026 ເປັນປີພິເສດ ແລະ ມີຄວາມໝາຍຂອງສິດເກົ່າໂຮງຮຽນ ແມ່ນມີສ່ວນສຳຄັນຂອງມິດຕະພາບລາວ-ຈີນ. ໃນບົດກະວີໄວໜຸ່ມໄດ້ສະແດງເຖິງຈິດໃຈອຸດົມການຮ່ວມກັນ, ມົນສະເໜ່ຈຽງໜານ, ຄວາມສະຫຼາດຫຼັກແຫຼມ ແລະ ຄວາມຮູ້ສຶກອັນເລິກເຊິ່ງຂອງວັດທະນະທຳເຈີຈຽງ. ກິດຈະກຳຄັ້ງນີ້, ຜູ້ເຂົ້າຮ່ວມໄດ້ສຳຜັດກັບຄວາມງາມຂອງເຈີຈຽງ, ປະກອບມີການພິມຮູບມຸງຄຸນປີໃໝ່, ການປັ້ນຕຸກກະຕາທີ່ເຮັດດ້ວຍເຂົ້າ, ການແຕ້ມຮູບດ້ວຍນ້ຳຕານ, ໂຄມໄຟສິລະປະ ແລະ ການສະແດງເຊີດຕຸກກະຕາ, ການຮ້ອງເພງລະຄອນງິ້ວອູຈີ້, ການວາງສະແດງສິລະປະການຊົງຊາ ແລະ ເຄື່ອງເຊຣາມິກທີ່ງົດງາມຈາກແຂວງເຈີຈຽງ. ທຸກໆກິດຈະກຳຈະເຮັດໃຫ້ຜູ້ເຂົ້າຮ່ວມໄດ້ສຳຜັດເຖິງຮີດຄອງປະເພນີ, ສິລະປະວັດທະນະທຳ ແລະ ສະຖານທີ່ທ່ອງທ່ຽວຕ່າງໆຂອງເຂດຈຽງໜານ ແລະ ຈະຖືກນຳໄປເຜີຍແຜ່ອອກຢ່າງກວ້າງຂວາງໃຫ້ປະຊາຊົນລາວ. ພ້ອມກັນນີ້ ຍັງເປັນການໂຄສະນາການທ່ອງທ່ຽວລະຫວ່າງສອງປະເທດລາວ-ຈີນ ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ. ເຂົ້າຮ່ວມກິດຈະກຳມີສະມາຄົມ 67 ຊ່ວຍເຫຼືອກັນ ແລະ ພັດທະນາສັງຄົມ, ສະຖາບັນລັດຕະນະບໍລິຫານທຸລະກິດ, ຕາງໜ້າຄະນະອັກສອນສາດພາກວິຊາພາສາຈີນ, ໂຮງຮຽນປີຊາໄຊ, ສະຖາບັນພາສາຕ່າງປະເທດໂລໂກສ. ກິດຈະກຳດັ່ງກ່າວໄດ້ດຳເນີນເປັນເວລາ 2 ວັນ. ມາຕໍ່ທີ່ບັນຍາກາດການສະເຫຼີມສະຫຼອງບຸນປະເພນີຂອງເຜົ່າກຶມມຸ, ເຊິ່ງບັນຍາກາດການສະເຫຼີມສະຫຼອງປີນີ້ກໍຖືວ່າຟົດຟື້ນມ່ວນຊື່ນເນາະ, ມີຄວາມໝາຍຄວາມສຳຄັນ ຮັກສາໄດ້ວັດທະນະທຳ ຮີດຄອງປະເພນີອັນດີງາມຂອງເຜົ່າກຶມມຸ. ໃນວັນທີ 28 ກຸມພາ 2026 ທ່ານ ປຸກ ຕາມອງ ໄດ້ຈັດງານສະເຫຼີມສະຫຼອງບຸນປະເພນີເກີຂອງເຜົ່າກຶມມຸ ທີ່ບ້ານດ່ານຊ້າງ ເມືອງໄຊທານີ ນະຄອນຫຼວງວຽງຈັນ. ການຈັດງານຄັ້ງນີ້ເພື່ອເປັນການຮັກສາວັດທະນະທຳ ຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງເຜົ່າ, ປະຕິບັດຕາມແນວທາງນະໂຍບາຍຂອງພັກລັດວາງອອກ. ທ່ານ ຄຳຈັນ ໂສຕາປະເສີດ ປະທານກຳມາທິການບັນດາເຜົ່າ ສະພາແຫ່ງຊາດ ໄດ້ຂຶ້ນກ່າວຈຸດປະສົງຂອງການສະເຫຼີມສະຫຼອງບຸນປະເພນີເຜົ່າກຶມມຸວ່າ, ເຜົ່າກຶມມຸເປັນເຜົ່າໜຶ່ງທີ່ນອນໃນສາມຊົນເຜົ່າໃຫຍ່ ທີ່ມີວັດທະນະທຳຮີດຄອງປະເພນີອັນດີງາມ ທີ່ແຕກຕ່າງຈາກເຜົ່າອື່ນ, ໂດຍມີເອກະລັກສະເພາະຂອງເຜົ່າມາແຕ່ບູຮານະການ. ເມື່ອຮອດເດືອນຈຽງ, ເດືອນຢີຂອງທຸກໆປີ, ຫຼັງຈາກເກັບກ່ຽວຜົນຜະລິດແລ້ວ, ກໍມີການສະເຫຼີມສະຫຼອງບຸນປະເພນີຂອງເຜົ່າ ເພື່ອສະແດງເຖິງຄຸນງາມຄວາມດີຂອງບັນພະບຸລຸດ, ປູ່ຍ່າຕາຍາຍ, ຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວ ໃຫ້ມາຮັບຊົມເອົາເຄື່ອງຖວາຍອາຫານການກິນ, ເຜືອກມັນ ແລະ ມີການແຫ່ເອີ້ນຂວັນຕາມຮີດຄອງປະເພນີຂອງເຜົ່າກຶມມຸ. ໂອກາດນີ້ທ່ານໄດ້ເນັ້ນໃຫ້ເຜົ່າກຶມມຸຈົ່ງພ້ອມກັນສືບທອດ, ອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງເຜົ່າກຶມມຸໃຫ້ຍືນຍົງຕະຫຼອດໄປ. ໃຫ້ກຽດເຂົ້າຮ່ວມໂດຍພົນເອກ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ມີທ່ານນາງ ອຳໄພວອນ ລ້ອມບຸນແພງ ຫົວໜ້າຫ້ອງວ່າການສະພາແຫ່ງຊາດ ແລະ ແຂກຖືກເຊີນ. ພາຍໃນງານໄດ້ມີກິດຈະກຳທັງບັ້ງ, ຍຸນດິງ, ການສະແດງສິລະປະວັນນະຄະດີ, ຟ້ອນລຳ, ຂັບເຕີມປະສານກັບການດື່ມເຫຼົ້າໄຫ, ເຕັມໄປດ້ວຍບັນຍາກາດທີ່ເບີກບານມ່ວນຊື່ນ, ຮັກສາໄດ້ຮີດຄອງປະເພນີອັນດີງາມຂອງເຜົ່າ. ລັດຖະບານອຽກລັງຮ່ວມກັບອົງການຮາໂຣທຣັສປະຈຳລາວ ໃຫ້ທຶນຈຳນວນ 50,000 ເອີໂຣ ເພື່ອສະໜັບສະໜູນວຽກງານການເກັບກູ້ລະເບີດບໍ່ທັນແຕກຢູ່ທີ່ແຂວງສະຫວັນນະເຂດ. ການສະໜັບສະໜູນທຶນໃນຄັ້ງນີ້ຈະນຳໃຊ້ເຂົ້າໃນການເກັບກູ້ພື້ນທີ່ດິນທີ່ມີລະເບີດບໍ່ທັນແຕກຈຳນວນ 550,000 ຕາແມັດ, ເປັນພື້ນທີ່ທີ່ໄດ້ຮັບຜົນກະທົບຈາກການຖິ້ມລະເບີດຫຼາຍທີ່ສຸດໃນເມືອງເຊໂປນ ແລະ ເມືອງວິລະບູລີ ແຂວງສະຫວັນນະເຂດ. ການສະໜັບສະໜູນຄັ້ງນີ້ລວມມີສອງກິດຈະກຳຫຼັກຄື ການກວດກູ້ພື້ນທີ່ທີ່ເປັນອັນຕະລາຍ ແລະ ວຽກງານໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກທີ່ຍັງຕົກຄ້າງ. ໃນໂອກາດນີ້ ທ່ານເອກອັກຄະລັດຖະທູດ ອຽກລັງ ປະຈຳຫວຽດນາມ ໄດ້ກ່າວວ່າ ການເກັບກູ້ລະເບີດບໍ່ທັນແຕກ ແລະ ການເກັບກູ້ພື້ນທີ່ດິນເພື່ອການນຳໃຊ້ດ້ານກະສິກຳ ແມ່ນມີຄວາມສຳຄັນຫຼາຍ ເພາະເປັນການຮັບປະກັນວ່າ ຄອບຄົວໃນເຂດຊົນນະບົດຈະສາມາດປັບປຸງຄວາມໝັ້ນຄົງທາງດ້ານສະບຽງອາຫານຂອງເຂົາເຈົ້າ ແລະ ຮັບປະກັນຊີວິດການເປັນຢູ່ໃຫ້ດີຂຶ້ນຢ່າງຍືນຍົງ. ການສະໜັບສະໜູນໃຫ້ທຶນຈຳນວນ 500,000 ເອີໂຣ ມີໄລຍະການຈັດຕັ້ງປະຕິບັດ ນັບແຕ່ມື້ອະນຸມັດຈົນເຖິງວັນທີ 31 ທັນວາ 2027. ງານຄັ້ງນີ້ຈັດຂຶ້ນໃນວັນທີ 3 ມີນາ 2026 ທີ່ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງສະຫວັນນະເຂດ, ທັງເປັນປະທານຄະນະກຳມະການຄຸ້ມຄອງເພື່ອແກ້ໄຂບັນຫາລະເບີດບໍ່ທັນແຕກຂັ້ນແຂວງ, ທ່ານນາງ ເດຍເດນີ ຟາຣູອິນ ເອກອັກຄະລັດຖະທູດ ອຽກລັງ ປະຈຳຫວຽດນາມ, ມີຫົວໜ້າຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຫົວໜ້າອົງການຮາໂລທາປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງ. ທ່ານຜູ້ຊົມ, ການສ້າງເສດຖະກິດຄອບຄົວໂດຍການລ້ຽງໄກ່ພັນໄຂ່, ລ້ຽງໝູ, ລ້ຽງປາ ແລະ ການປູກຢາງພາລາເປັນສິນຄ້າຂອງຄອບຄົວທ່ານ ແສງແກ້ວ ແຄະພິມມ່ວງ ເຈົ້າຂອງກິດຈະການໄຊຍະສອນຟາມ ຢູ່ທີ່ບ້ານນາໄຊ ເມືອງລ້ອງຊານ ແຂວງໄຊສົມບູນ, ເດືອນໜຶ່ງສ້າງລາຍຮັບໃຫ້ຄອບຄົວໄດ້ຫຼາຍກວ່າ 200 ລ້ານກີບ, ເອົາໃຈໃສ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ກຳໄລສຸດທິຂອງໄຂ່ເນາະ ເດືອນໜຶ່ງກໍຊິຕົກຢູ່ປະມານ 75 80 ລ້ານກີບ. ທ່ານ ແສງແກ້ວ ແຄະພິມມ່ວງ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນໂອກາດໄປເຄື່ອນໄຫວເຮັດວຽກຢູ່ນຳກົມສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ໃນໄລຍະຜ່ານມາວ່າ, ຍ້ອນຄວາມມັກຮັກໃນການປູກຝັງລ້ຽງສັດ ຈຶ່ງໄດ້ເລີ່ມການລ້ຽງໄກ່ພັນໄຂ່ແຕ່ປີ 2007 ໂດຍໄລຍະນັ້ນໄດ້ລ້ຽງ 1,000 ໂຕ, ຈົກໜອງໜຶ່ງໜອງ. ເມື່ອລ້ຽງໄປໄລຍະໜຶ່ງ ເຫັນວ່າສ້າງລາຍຮັບໃຫ້ຄອບຄົວໄດ້ດີ, ໂດຍປີ 2008 ຫາ 2009 ໄດ້ສ້າງຄອກໄກ່ໃຫ້ຂະຫຍາຍກວ້າງອອກຕື່ມ, ລວມໄກ່ທັງໝົດມີ 2,000 ໂຕ, ຊຶ່ງຈຳນວນໄຂ່ໄກ່ຍັງບໍ່ທັນຕອບສະໜອງໄດ້ຕາມຄວາມຕ້ອງການຂອງສັງຄົມ. ໃນປີ 2012 ໄດ້ຂະຫຍາຍເນື້ອທີ່ລ້ຽງ, ລວມມີໄກ່ທັງໝົດ 5,000 ໂຕ ແລະ ຈົກໜອງຕື່ມອີກສາມໜອງ. ຈາກນັ້ນໄດ້ບົວລະບັດຮັກສາໄກ່ທີ່ມີຢູ່, ມາຮອດປີ 2017 ຫາ 2018 ໄດ້ຂະຫຍາຍຕື່ມອີກ 1,000 ໂຕ, ລວມໄກ່ທັງໝົດມີ 6,000 ໂຕ ແລະ ໃນປີ 2020 ໄດ້ຮັບທຶນຈາກກອງທຶນພັດທະນາໄຊສົມບູນ ຈຶ່ງໄດ້ຂະຫຍາຍຟາມໄກ່ອີກໜຶ່ງຫຼັງ. ປັດຈຸບັນມີໄກ່ທັງໝົດ 8,000 ໂຕ, ສາມາດຜະລິດໄຂ່ໄດ້ 180 ແຕະຕໍ່ມື້. ສຳລັບຕະຫຼາດກໍດີ, ຕະຫຼາດດີ, ຕະຫຼາດໄຂ່ໄກ່ເຮົານີ້ມີບໍລິສັດພູເບ້ຍຮອງຮັບ, ກະຖືວ່າຕະຫຼາດເຮົາກະຖືວ່າບໍ່ມີບັນຫາຫຍັງເນາະ. ກະຄືຜ່ານມາສຳລັບໝູແທ້ຜ່ານມາກະໂອເຄຢູ່ເນາະ, ເຮົາຂາຍກະໂອເຄຢູ່, ຕັ້ງແຕ່ວ່າມາຕົກຢູ່ໃນໄລຍະປີ 2025 ມານີ້ເນາະ, ກະລາຄາໝູຢູ່ໜ້າຟາມມັນຈະຕົກລົງຫຼາຍ. ສຳລັບປາ, ປາແທ້ກະປີໜຶ່ງພວກເຮົາຂາຍນີ້ກະຈະຕົກຢູ່ປະມານ 9 ໂຕນຫາ 10 ໂຕນ. ກະສະເລ່ຍກິໂລໜຶ່ງ 25,000 ກະໄດ້ຫຼາຍເຕີບຢູ່ເນາະ, ສະເລ່ຍແລ້ວກະປີໜຶ່ງກະປະມານຢູ່ 300-400 ລ້ານນີ້ແຫຼະ ຂາຍປາເຈົ້າ. ໄຂ່ນີ້ຄືປັດຈຸບັນນີ້ພວກເຮົາກະສົ່ງພາຍໃນສະເພາະແຕ່ເມືອງລ້ອງຊານກັບຕະຫຼາດບໍລິສັດພູເບ້ຍມາຍນິງ. ຄວາມຈິງແທ້ກະຍັງບໍ່ທັນພໍເດ້, ເພາະວ່າເມືອງອະນຸວົງພວກເຮົາຍັງບໍ່ທັນໄດ້ສະໜອງໄປ. ເມືອງອະນຸວົງນີ້ຍັງຖືວ່າຍັງຮັບໄຂ່ມາແຕ່ນະຄອນຫຼວງ. ກະສະເພາະສອງຟາມຂອງໄທເຮົານີ້ ກະມີຟາມຂ້າພະເຈົ້າແດ່ ກະມີຟາມທ່ານກູ່ຫວ່າງ. ພວກເຮົາກະຈະສົ່ງແຕ່ຢູ່ພາຍໃນເມືອງລ້ອງຊານ ແລ້ວກະເຂດຈຸດສຸມ 516. ໄຂ່ ກຳໄລສຸດທິຂອງໄຂ່ເນາະ ເດືອນໜຶ່ງກະຊິຕົກຢູ່ປະມານ 75-80 ລ້ານກີບຕໍ່ເດືອນ. ເຫັນໄດ້ວ່າຄວາມຕ້ອງການຂອງຕະຫຼາດໃນປີ 2022 ຈຶ່ງໄດ້ກໍ່ສ້າງຟາມໝູຂຸນຈຳນວນ 500 ໂຕ, ສະເລ່ຍເດືອນໜຶ່ງຂາຍອອກ 120 ໂຕ, ແຕ່ຍັງບໍ່ພຽງພໍກັບຄວາມຕ້ອງການ. ໃນປີ 2024 ຫາ 2025 ຈຶ່ງໄດ້ກູ້ຢືມເງິນຈາກກອງທຶນພັດທະນາແຂວງໄຊສົມບູນ ເພື່ອຂະຫຍາຍຟາມໝູພໍ່ແມ່ພັນຕື່ມ ລວມມີ 140 ໂຕ, ມີພໍ່ພັນສາມໂຕ, ໃຫ້ສາມາດຕອບສະໜອງລູກໝູໃຫ້ຟາມຂອງຕົນເອງ. ປັດຈຸບັນຕະຫຼາດຈຳໜ່າຍໄຂ່ໄກ່ແມ່ນສົ່ງຢູ່ບໍລິສັດພູເບ້ຍ, ສ່ວນໝູ, ປາ ແລະ ຢາງພາລາ ແມ່ນຈຳໜ່າຍພາຍໃນເມືອງ ແລະ ເມືອງອ້ອມຂ້າງ. ກະມາຊຸກຍູ້ ມາເບິ່ງເລື່ອງ ຕິດຕາມຖາມຂ່າວກ່ຽວກັບລະບົບການລ້ຽງ ຂໍ້ດີ ຂໍ້ຫຍຸ້ງຍາກອີ່ຫຍັງຕ່າງໆເນາະ ເພິ່ນກະຊຸກຍູ້ຢູ່ເນາະ ແຕ່ວ່າຫຼັກໆກະແມ່ນທີ່ວ່າຊຸກຍູ້ກະຂອບອົກຂອບໃຈຫັ້ນແຫຼະ ມາຍັງຂັ້ນເທິງຫັ້ນແຫຼະ ທີ່ວ່າສະໜັບສະໜູນເລື່ອງທຶນຮອນເນາະ ຄືຜ່ານມາພວກຂ້າພະເຈົ້າກະທຶນນ້ອຍເນາະ ກະດີທີ່ວ່າມີກອງທຶນພັດທະນາແຂວງໄຊສົມບູນເຂົ້າມາ ເພິ່ນກະມາຊັບພອດເລື່ອງທຶນນີ້ໃຫ້ແກ່ຄອບຄົວຂ້າພະເຈົ້າ ແລ້ວກະຈັ່ງຄ່ອຍໄດ້ມາຂະຫຍາຍເຕັມທີ່ຊັ້ນຊະ ຄືແຕ່ກ່ອນເຮົາບໍ່ໄດ້ຂະຫຍາຍເຕັມທີ່ ວ່າໄຂ່ນີ້ເຮົາໄດ້ແຕ່ມື້ໜຶ່ງ 70-80 ແຕະຫັ້ນນະ ເຮົາຂາຍບຶດດຽວກໍໝົດລະຫັ້ນນະ ມັນບໍ່ພໍຕໍ່ອັນນະ ຄວາມຕ້ອງການຂອງທ້ອງຕະຫຼາດ ບໍ່ພໍຄວາມຕ້ອງການຂອງພໍ່ຄ້າແມ່ຄ້າ ກໍເລີຍວ່າກໍຂອບອົກຂອບໃຈຫັ້ນແຫຼະ ທີ່ວ່າທາງຂັ້ນເທິງເພິ່ນໄດ້ລົງມາຊຸກຍູ້ຊ່ວຍເນາະ ຖືວ່າມາສະໜັບສະໜູນເລື່ອງທຶນຮອນຊ່ວຍ. ຈະປະສົມເປັນຊຸດເນາະ ຈະເດືອນໜຶ່ງຈະປະສົມເທື່ອໜຶ່ງ ຈະປະສົມເປັນງວດ ຖ້າປະສົມປຶບແລ້ວມັນຈະນັບເວລາຖອຍຫຼັງຈະ 21 ມື້ ແລ້ວມັນຈະກັບສັດ ແລ້ວເຮົາຈະເຊັກຕົວນັ້ນ ຄັນຕົວໃດມັນບໍ່ກັບສັດກໍຈະວ່າມັນຖືພາແລ້ວ ມັນຈະຕິດລູກແລ້ວ ພາຍໃນມັນຖືພາຈະໃຊ້ເວລາ 114 ມື້ ແລ້ວໝູຈະເກີດ ຫຼັງຈາກມັນເກີດເນາະ ຈະໃຊ້ເວລາ 18 ຫຼື 21 ມື້ ແລ້ວໝູມັນຈະຢ່ານົມ ຢ່ານົມແລ້ວຈະຍ້າຍລົງໄປຄອກອະນຸບານ ລ້ຽງອີກ ນີ້ໃນການລ້ຽງກໍບໍ່ຫຍຸ້ງຍາກເນາະ ມັນກໍຈະ ຄືວ່າແລ້ວມັນຈະ ຕອນເຊົ້າເຮົາເກືອແລ້ວ ເຮົາກໍຈະຕິດຕາມເບິ່ງ ເວລາຕົວໃດມັນກິນອາຫານດີບໍ່ ບໍ່ກິນອາຫານດີບໍ່ ແລ້ວກໍຈະເບິ່ງອີກ ຄັນໂຕມັນບໍ່ກິນອາຫານ ເຮົາກໍຈະເບິ່ງວ່າມັນເປັນຫຍັງ ມັນເຈັບໄຂ້ບໍ່ ເປັນໄຂ້ບໍ່ ເຈັບຂາບໍ່ ເຈັບທ້ອງບໍ່. ການລ້ຽງໄກ່ພັນໄຂ່, ລ້ຽງໝູພັນຊີ້ນ, ປາ ແລະ ປູກຢາງພາລາເປັນສິນຄ້າຂອງຄອບຄົວທ່ານ ແສງແກ້ວ ແຄະພິມມ່ວງ ເຈົ້າຂອງກິດຈະການໄຊຍະສອນຟາມ ຢູ່ບ້ານນາໄຊ ເມືອງລ້ອງຊານ ເປັນການຕອບສະໜອງຕາມແນວທາງນະໂຍບາຍຂອງພັກລັດ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ໂດຍປະຕິບັດຕາມຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງລ້ອງຊານ ໃນການເພີ່ມທະວີຊຸກຍູ້ສົ່ງເສີມປະຊາຊົນປູກຝັງລ້ຽງສັດເປັນສິນຄ້າພາຍໃນຄອບຄົວ ແລະ ສົ່ງອອກ ເພື່ອເຮັດໃຫ້ທຸກຄອບຄົວມີຢູ່ມີກິນ ແລະ ມີການພັດທະນາຢ່າງຕໍ່ເນື່ອງ. ມາຕໍ່ທີ່ການຮັບຮອງເອົາຫໍໄຕປິດົກ ແລະ ວັດເກົ່າຕາແຫຼວເປັນມໍລະດົກແຫ່ງຊາດ. ໃນລະຫວ່າງວັນທີ 2 ຫາວັນທີ 4 ມີນາ 2026 ນີ້, ເມືອງຈຳພອນ ແຂວງສະຫວັນນະເຂດ ໄດ້ຮັບຮອງເອົາຫໍໄຕປິດົກ ບ້ານໜອງລຳຈັນ ແລະ ວັດເກົ່າຕາແຫຼວ ເປັນມໍລະດົກແຫ່ງຊາດ ໂດຍຕິດພັນກັບບຸນປະເພນີແຫ່ໜັງສືຜູກໃບລານ ທີ່ເປັນເອກະລັກຂອງເມືອງຈຳພອນ, ໂດຍມີທ່ານນາງ ດາວອນ ໄຊສຸລຽນ ປະທານກຳມະການປົກຄອງແຂວງສະຫວັນນະເຂດ ພ້ອມດ້ວຍມວນຊົນພາຍໃນເມືອງເຂົ້າຮ່ວມຢ່າງຄຶກຄື້ນ. ເຊິ່ງການຮັບຮອງເອົາຫໍໄຕປິດົກ ແລະ ວັດເກົ່າຕາແຫຼວ ເປັນມໍລະດົກແຫ່ງຊາດ ກໍເພື່ອເປັນການສືບສານຕຳນານມໍລະດົກອັນລ້ຳຄ່າ, ອາຄານໄມ້ກາງນ້ຳ ແລະ ສິລະປະຝາຜະໜັງອັນສັກສິດ ແລະ ສວຍງາມຂອງຫໍໄຕປິດົກບ້ານໜອງລຳຈັນ, ອາຄານໄມ້ບູຮານທີ່ຕັ້ງເດັ່ນສະຫງ່າຢູ່ກາງນ້ຳ. ເຊິ່ງສະຖານທີ່ແຫ່ງນີ້ໄດ້ເປັນບ່ອນເກັບຮັກສາຄຳພີ ແລະ ໜັງສືຜູກໃບລານເຖິງ 219 ເລື່ອງ. ສ່ວນວັດເກົ່າຕາແຫຼວນີ້ກໍໂດດເດັ່ນດ້ວຍສິລະປະການແຕ້ມຝາຜະໜັງ ແລະ ຮູບຊົງອາຄານທີ່ມີເອກະລັກສະເພາະມາຫຼາຍສະຕະວັດ, ເຮັດໃຫ້ທັງສອງແຫ່ງກາຍເປັນຈຸດໝາຍປາຍທາງທີ່ນັກທ່ອງທ່ຽວສາຍວັດທະນະທຳບໍ່ຄວນພາດ. ໃນພິທີຄັ້ງນີ້ໄດ້ມີຂະບວນແຫ່ຄຳພີໜັງສືຜູກໃບລານ ທີ່ນຳໜ້າໂດຍຄະນະສົງ, ການນຳຂັ້ນສູງຂອງແຂວງ, ຂອງເມືອງ ແລະ ພໍ່ແມ່ປະຊາຊົນທີ່ແຕ່ງກາຍດ້ວຍຊຸດພື້ນເມືອງທີ່ເປັນເອກະລັກຂອງເຜົ່າ. ພ້ອມນີ້ຍັງມີການສະແດງສິລະປະພື້ນເມືອງ ເຊັ່ນ ການຟ້ອນ, ເປົ່າແຄນປະກອບສຽງລຳສາວຜູ້ໄທເຂັນຝ້າຍ ທີ່ສ່ອງແສງເຖິງປະເພນີວິຖີການດຳລົງຊີວິດຂອງປະຊາຊົນບັນດາເຜົ່າຂອງເມືອງຈຳພອນ, ຊຶ່ງສ້າງຄວາມປະທັບໃຈໃຫ້ແກ່ຜູ້ເຂົ້າຮ່ວມ ແລະ ນັກທ່ອງທ່ຽວຢ່າງຫຼວງຫຼາຍ. ການຮັບຮອງມໍລະດົກແຫ່ງຊາດຄັ້ງນີ້ ບໍ່ພຽງແຕ່ເປັນການອະນຸລັກຮັກສາຮີດຄອງປະເພນີເທົ່ານັ້ນ, ຍັງເປັນການເປີດປະຕູຕ້ອນຮັບນັກທ່ອງທ່ຽວໃຫ້ເຂົ້າມາສຳຜັດກັບຄວາມງາມຂອງສະຖາປັດຕະຍະກຳບູຮານ, ຮຽນຮູ້ວັດທະນະທຳ, ຮຽນຮູ້ປະຫວັດສາດຜ່ານໃບລານ ແລະ ຊົມວິຖີຊີວິດອັນສະຫງົບສຸກຂອງປະຊາຊົນບັນດາເຜົ່າບ້ານໜອງລຳຈັນ ແລະ ບ້ານຕາແຫຼວນຳອີກ. ດັ່ງນັ້ນ, ຄຳຂວັນຂອງເມືອງກໍຄືວ່າມາທ່ຽວເມືອງຈຳພອນ, ມາເບິ່ງຫໍໄຕກາງນ້ຳ, ມາຊົມວັດເກົ່າຕາແຫຼວ ແລະ ຮ່ວມສືບສານບຸນແຫ່ໃບລານ. ເອກະສັນກໍໄປຫຼາຍເທື່ອເດ້ ເພາະວ່າມີພີ່ນ້ອງຢູ່ທາງນັ້ນ. ເຈົ້າ. ເນາະ ແລ້ວຕ້ອງໄດ້ໄປຢາມພຸ້ນແຫຼະ ໄປ ສ່ວນຕົວນີ້ມັກວ່ານັ່ງຊົມຄວາມເກົ່າແກ່ ຄວາມງາມທີ່ວ່າເພິ່ນເຮັດເພິ່ນສ້າງມາ ມັນຊອກເບິ່ງບໍ່ມີຫັ້ນນະ. ເຮົາມີເວລາໃນການນັ່ງຊົມໜ້ອຍໜຶ່ງ ກິນນ້ຳກິນຫຍັງເບິ່ງ ໃຊ້ເວລາໜ້ອຍໜຶ່ງ ຮູ້ສຶກວ່າມັນມີຄວາມ ອັນນ່າ ປະທັບໃຈກັບສິລະປະຂອງເພິ່ນອີ່ຫຼີ. ເພາະແປວ່າຢູ່ ອັນນ່າ ຫໍໄຕນີ້ກໍຢູ່ກາງນ້ຳເດ້ ມັນຈະມີປາ ອາດຈະເອົາລູກເອົາຫຼານໄປເກືອປາກໍໄດ້ເນາະ. ອັນນີ້ກໍຖືວ່າເປັນອີກກິດຈະກຳໜຶ່ງ. ໂຄສົກສຸລິວັນເອງກໍຍັງໄປບໍ່ຮອດ. ທ່ານໃດທີ່ຍັງບໍ່ຮອດ ມີໂອກາດໃຫ້ໄປຢ້ຽມຊົມ ເພາະວ່າເປັນອີກສະຖານທີ່ໜຶ່ງທີ່ຖືວ່າເປັນສະຖານທີ່ບູຮານທີ່ທຸກຄົນຕ້ອງໄດ້ໄປທ່ຽວຊົມ. ເຈົ້າ. ທ່ານຜູ້ຊົມ, ໂຄງການຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ ໂດຍການນຳໃຊ້ຍຸງໂບວັກເຄຍ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຂະຫຍາຍໄປສູ່ພາກເໜືອ ແລະ ພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນປີ 2026. ໃນກາງເດືອນກຸມພາ 2026 ໂຄງການຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ ໂດຍການນຳໃຊ້ຍຸງໂວບັກເຄຍ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຂະຫຍາຍໄປສູ່ທາງພາກເໜືອ ແລະ ພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳທີມໂດຍກົມຄວບຄຸມພະຍາດຕິດຕໍ່, ສູນສະຖິຕິ ແລະ ຂ່າວສານສາທາລະນະສຸກ ກະຊວງສາທາລະນະສຸກ, ຊ່ຽວຊານຈາກອົງການຊ່ວຍເຫຼືອເດັກ ໄດ້ລົງຢ້ຽມຢາມ ແລະ ໂຄສະນາການປ່ອຍຍຸງໂວບັກເຄຍ ໃຫ້ບັນດາບ້ານ ແລະ ຕະຫຼາດແຫ່ງຕ່າງໆ ທີ່ແຂວງອຸດົມໄຊ, ແຂວງຫຼວງພະບາງ, ແຂວງສະຫວັນນະເຂດ ແລະ ແຂວງຈຳປາສັກ ເພື່ອໃຫ້ຂໍ້ມູນແກ່ຊຸມຊົນໄດ້ເຂົ້າໃຈກ່ຽວກັບການນຳໃຊ້ຍຸງທີ່ມີເຊື້ອໂວບັກເຄຍ. ຍຸງໂວບັກເຄຍແມ່ນຍຸງທີ່ຖືເຊື້ອຈຸລິນຊີທີ່ເກີດຂຶ້ນຕາມທຳມະຊາດ, ຖືວ່າໂວບັກເຄຍ ເຊິ່ງການຊ່ວຍເຫຼືອຜ່ອນການຕິດເຊື້ອພະຍາດທີ່ເປັນອັນຕະລາຍຕໍ່ຊີວິດຂອງຄົນ ເຊັ່ນ ພະຍາດໄຂ້ຍຸງລາຍ, ໄຂ້ຊິກ້າ, ໄຂ້ຊິກຸນກຸນຢາ ແລະ ໄຂ້ເຫຼືອງ. ເມື່ອຍຸງໂວບັກເຄຍຖືກປ່ອຍອອກໄປ, ພວກມັນຈະໄປປະສົມພັນກັບຍຸງທຳມະຊາດຈາກລຸ້ນສູ່ລຸ້ນ, ເຮັດໃຫ້ຍຸງໂວບັກເຄຍນີ້ເຂົ້າມາແທນທີ່ປະຊາກອນຂອງຍຸງໃນທ້ອງຖິ່ນ. ທຸກຄົນກໍຈະປອດໄພຈາກພະຍາດເຫຼົ່ານັ້ນ, ຄຽງຄູ່ກັບການທຳລາຍແຫຼ່ງເພາະພັນໜອນນ້ຳຍຸງລາຍດ້ວຍ 5 ປ ທ່ານຜູ້ຊົມ, ເຊິ່ງມີ ປ ປິດ, ປ ປ່ອຍ, ປ ປ່ຽນ, ປ ປັບປຸງ ແລະ ປ ປະຕິບັດເປັນປະຈຳ. ການລົງໂຄສະນາຄັ້ງນີ້ໄດ້ນຳໃຊ້ເຄື່ອງມືການໂຄສະນາໃຫ້ຄວາມຮູ້ ເພື່ອຊຸກຍູ້ໃຫ້ຊຸມຊົນມີສ່ວນຮ່ວມ ແລະ ຮ່ວມມືໃນການປ່ອຍຍຸງໂວບັກເຄຍໃນເດືອນມິຖຸນາທີ່ຈະມາເຖິງນີ້. ນອກຈາກການໃຫ້ຄວາມຮູ້ແລ້ວ, ຍັງໄດ້ມີການຖາມຕອບໄຂຂໍ້ຂ້ອງໃຈແກ່ປະຊາຊົນວ່າຍຸງໂວບັກເຄຍນີ້ເຮັດວຽກແນວໃດ ໃນການສະກັດກັ້ນ ຫຼື ການຫຼຸດຜ່ອນພະຍາດໄຂ້ຍຸງລາຍ. ເຫັນວ່າປະຊາຊົນນີ້ໃຫ້ຄວາມສົນໃຈຫຼາຍ ແລະ ຍິນດີໃຫ້ການຮ່ວມມືໃນການປະຕິບັດໂຄງການປ່ອຍຍຸງໂວບັກເຄຍໃນຄັ້ງນີ້. ເຊິ່ງເພິ່ນໄດ້ລົງໄປຈັດຕັ້ງປະຕິບັດແມ່ນປະມານທີ 3 ຫາທີ 5 ມີນາ 2026 ນີ້, ທີມງານເພິ່ນໄດ້ລົງສືບຕໍ່ປະຕິບັດກິດຈະກຳດັ່ງກ່າວຢູ່ທີ່ນະຄອນຫຼວງວຽງຈັນ, ໂດຍສະເພາະແມ່ນເມືອງສັງທອງ ແລະ ເມືອງປາກງື່ມຕື່ມອີກ. ຫຼາຍທ່ານກໍເລີ່ມຮູ້ແລ້ວວ່າປະໂຫຍດຂອງຍຸງໂວບັກເຄຍນີ້ນະ, ເຈົ້າ ເພິ່ນຈັດຕັ້ງປະຕິບັດມາໄລຍະໜຶ່ງນີ້ ເພິ່ນປະເມີນຜົນທີ່ເພິ່ນຈັດຕັ້ງນີ້ກໍຖືວ່າການເປັນໄຂ້ຍຸງໜ້ອຍລົງເລີຍ ຫຼຸດລົງ ເຈົ້າ ກໍຊ່ວຍຕື່ມຫັ້ນແຫຼະ, ແຕ່ສຳຄັນເຮົາກໍຕ້ອງປະຕິບັດ 5 ປ ໄດ້ຕື່ມນຳ. ແມ່ນແລ້ວ. ບັດນີ້ເຮົາມາຕໍ່ທີ່ພົບເຫັນລະເບີດເກົ້າໜ່ວຍ ຂະໜາດ 500 ປອນກັບ 200 ປອນ ຢູ່ແຄມນ້ຳເຊກອງ. ໂຄງການເກັບກູ້ລະເບີດແຫ່ງຊາດ ລາຍງານວັນທີ 4 ມີນາຜ່ານມາ ໄດ້ຮັບແຈ້ງຈາກປະຊາຊົນວ່າ ພົບເຫັນລະເບີດໃຫຍ່ເກົ້າໜ່ວຍ ຢູ່ແຄມແມ່ນ້ຳເຊກອງ ເຂດບ້ານບາກ ແລະ ບ້ານກຸງຕາສິງ ເມືອງກະລຶມ ແຂວງເຊກອງ. ເນື່ອງຈາກນ້ຳບົກແຫ້ງເນາະ, ຍາມນີ້ກໍເປັນຍາມທີ່ກໍເລີ່ມແລ້ງລະ, ນ້ຳເລີ່ມຫຼຸດລົງຫຼາຍແລ້ວເນາະ, ຊິເຂົ້າສູ່ປີໃໝ່ຂອງພວກເຮົາແລ້ວ. ສະນັ້ນແລ້ວກໍນ້ຳກໍບົກແຫ້ງ ແລ້ວກໍເຫັນເນາະ, ເຫັນລະເບີດນີ້ແຫຼະ, ໜ່ວຍລະເບີດໄດ້ເກົ້າໜ່ວຍດ້ວຍກັນ. ຜ່ານການລົງເຄື່ອນໄຫວພິສູດທາງດ້ານວິຊາການ ຈຶ່ງຮູ້ວ່າລະເບີດເກົ້າໜ່ວຍນີ້ເປັນລະເບີດທີ່ວ່າໃຫຍ່ສົມຄວນ, ນ້ຳໜັກຄືດັ່ງທີ່ເອີ່ຍໄປຕອນຕົ້ນແລ້ວວ່າ ນ້ຳໜັກເຖິງ 500 ປອນ, ປອນໜຶ່ງກໍປະມານເກືອບເຄິ່ງໂລເນາະ, ປອນໜຶ່ງປະມານ 0.45 ກຣາມ. 500 ປອນນີ້ ຄັນຄິດໄລ່ມາກໍຊິປະມານເກືອບ 227 ໂລ. ໂອ້ ຖືວ່າໜັກສົມຄວນເລີຍເນາະ. ອັນນີ້ເປັນປະເພດ MK82 ນ້ຳໜັກ 500 ປອນ, ຈຳນວນເຈັດໜ່ວຍໂຕນີ້ນະ. ເຈັດໜ່ວຍດ້ວຍກັນ ແລະ ປະເພດ MK81 ນ້ຳໜັກ 250 ປອນ ໄປຕົກເປັນກິໂລກຣາມກໍຈະປະມານ 113.3 ກິໂລກຣາມ ຈຳນວນສອງໜ່ວຍ. ປັດຈຸບັນທີມງານພາກສະໜາມໄດ້ນຳໃຊ້ເຮືອໃນການເດີນທາງຂົນຍ້າຍລະເບີດ ເພື່ອນຳໄປທຳລາຍຢູ່ຈຸດທີ່ປອດໄພຕາມຂັ້ນຕອນທາງດ້ານວິຊາການ, ເຊິ່ງຈະເລີ່ມດຳເນີນຕັ້ງແຕ່ວັນທີ 5 ຈົນວັນທີ 9 ມີນາ 2026 ນີ້. ຖືວ່າໜັກໆເລີຍ ບໍ່ແມ່ນງ່າຍເລີຍ. ຖ້າມັນໃຊ້ງານອອກມາ ຫຼືວ່າມີຄົນໄປແຕະຕ້ອງມັນ ເກີດເຫດໃຫ້ລະເບີດລະ ຖືວ່າ ເຈົ້າ ອັນຕະລາຍສົມຄວນ. ຖືກຈຸດທີ່ມັນແຕກຕຸ່ມຂຶ້ນມາເລີຍເດ້ເນາະ. ເກັບກູ້ກໍບໍ່ແມ່ນເລື່ອງງ່າຍ, ນ້ຳໜັກລະດັບ 200 ລະ 100 ນີ້ ປານແບກສອງຄົນພຸ້ນເລີຍເນາະ. ໃຫຍ່ສົມຄວນ ເຈົ້າ ຕາມທີ່ຮູ້ມາ. ເຫັນພາບນຳກັນແລ້ວຖືວ່າອັນຕະລາຍເນາະ, ຍັງຫຼາຍ ບ້ານເຮົານະ ຍັງຫຼາຍຢູ່ເນາະ, ກໍຕ້ອງໄດ້ຄ່ອຍໆເກັບກູ້ກັນໄປ. ເຈົ້າ ເຈົ້າ. ທ່ານຜູ້ຊົມ, ປກສ ເມືອງໝື່ນ ທາງແຂວງວຽງຈັນ ເພິ່ນໄດ້ສຶກສາອົບຮົມບັນດາກຸ່ມແກ້ງທີ່ດັດແປງເຕັກນິກ ແລະ ຂີ່ລົດໄວ ຈຳນວນ 15 ຄົນ. ເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ເມືອງໝື່ນ ແຂວງວຽງຈັນ ໄດ້ສຶກສາອົບຮົມກຸ່ມແກ້ງທີ່ຂີ່ລົດໄວ, ໃຊ້ສຽງດັງ ແລະ ດັດແປງສະພາບເຕັກນິກລົດ ໃນວັນທີ 4 ມີນາ 2026 ທີ່ຜ່ານມາ, ໂດຍມີທ່ານພັນໂທ ຄຳປະສົງ ສະເນຫາ ຫົວໜ້າພະແນກຕຳຫຼວດ, ທ່ານພັນຕີ ສິລິວັນ ສີອັກຂະສອນ ຮອງຫົວໜ້າພະແນກຕຳຫຼວດ, ຫົວໜ້າກອງຈະລາຈອນ ພ້ອມດ້ວຍພະນັກງານວິຊາສະເພາະ, ພໍ່ແມ່ຜູ້ປົກຄອງ ແລະ ຜູ້ທີ່ຖືກສຶກສາອົບຮົມເຂົ້າຮ່ວມ. ທ່ານພັນຕີ ສິລິວັນ ສີອັກຂະສອນ ໄດ້ຜ່ານລະບຽບກົດໝາຍຕ່າງໆ, ພ້ອມທັງໄດ້ສຶກສາອົບຮົມນັກຂັບຂີ່ທີ່ດັດແປງສະພາບເຕັກນິກລົດ ໂດຍອີງໃສ່ນະໂຍບາຍຂອງພັກ, ລະບຽບຂອງລັດ, ເພື່ອໃຫ້ຜູ້ກ່ຽວໄດ້ເອົາໃຈໃສ່ ແລະ ມີສະຕິຕໍ່ການຂັບຂີ່ຕາມທ້ອງຖະໜົນ ແລະ ສັງຄົມ ມີຄວາມເປັນລະບຽບຮຽບຮ້ອຍດີ, ເຮັດໃຫ້ການເກີດອຸບັດຕິເຫດຫຼຸດໜ້ອຍຖອຍລົງໄປເທື່ອລະກ້າວ, ໂດຍໃຫ້ຜູ້ທີ່ຖືກສຶກສາອົບຮົມ ຢຸດເຊົາການດັດແປງສະພາບເຕັກນິກລົດ, ການເຄື່ອນໄຫວຕ່າງໆທີ່ຜິດກົດໝາຍ. ພ້ອມນີ້ຍັງໄດ້ໃຫ້ນັກຂັບຂີ່ມ້າງອາໄຫຼ່ທີ່ມີການດັດແປງສະພາບເຕັກນິກລົດຈັກອອກ ແລ້ວເອົາອາໄຫຼ່ໃໝ່ມາປະກອບໃສ່ຄືນໃຫ້ຖືກຕ້ອງ. ສ່ວນອາໄຫຼ່ທີ່ຖືກປ່ຽນ, ເຈົ້າໜ້າທີ່ຈະໄດ້ເກັບຮັກສາໄວ້ຢູ່ສາງຂອງກອງບັນຊາການ ປກສ ເມືອງ. ພ້ອມນີ້ເຈົ້າໜ້າທີ່ວິຊາສະເພາະຍັງໄດ້ເຮັດບົດບັນທຶກ ເພື່ອບໍ່ໃຫ້ຜູ້ກ່ຽວກັບມາກະທຳຜິດອີກ, ພ້ອມທັງໄດ້ມອບໃຫ້ຜູ້ກ່ຽວ ແລະ ລົດຈັກທັງໝົດ 15 ຄັນ ຄືນໃຫ້ພໍ່ແມ່ຜູ້ປົກຄອງນຳໄປສຶກສາອົບຮົມ ແລະ ສ້ອມແປງລົດຄັນດັ່ງກ່າວໃຫ້ກັບຄືນສູ່ສະພາບເດີມຕື່ມອີກ. ໂອ້ ອັນນີ້ກໍເປັນອີກບັນຫາໜຶ່ງທີ່ກໍ່ຄວາມບໍ່ສະຫງົບໃນສັງຄົມເດ້. ເຈົ້າ. ເນາະ ເຊິ່ງບໍ່ເກີດແຕ່ຢູ່ຈຸດທີ່ສຸລິວັນນຳສະເໜີໄປ. ເຈົ້າ. ຄິດວ່າມີຫຼາຍຈຸດໃນທົ່ວປະເທດເນາະ, ຫຼາຍທ່ານກໍຊິໄດ້ພົບພໍ້ມາແລ້ວ ກໍຍ້ອນຄວາມ ຊິວ່າຈັ່ງໃດ ຄຶກຄື້ນ ຄຶກຄະນອງ ຄຶກຄະນອງຂອງໄວໜຸ່ມ ກຸ່ມໄວໜຸ່ມນີ້ແຫຼະ. ເຈົ້າ. ເນາະ ບັນຫານີ້ນີ້ເປັນບັນຫາທີ່ໄລຍະໜຶ່ງເພິ່ນກໍສາມາດໃຊ້ມາດຕະການໃນການປາບປາມໄປໄດ້ ແຕ່ກໍຍັງມີກັບຂຶ້ນມາຢູ່ ອາດຈະເປັນລຸ້ນໃໝ່ຂຶ້ນມາບໍເນາະ. ແລ້ວມັນມີກຸ່ມເດ້ ສຸລິວັນ ເປັນກຸ່ມເປັນແກ້ງ. ແມ່ນ ຢູ່ອອນລາຍນີ້ມີກຸ່ມຈາກປະເທດເພື່ອນບ້ານ ກະມີການໂພສຂາຍອຸປະກອນຕົບແຕ່ງລົດຊີ້ນະ, ແຕ່ຄວາມຈິງແລ້ວອຸປະກອນນັ້ນ ບາງໂຕມັນກະຜິດລະບຽບ. ເຈົ້າ. ເພິ່ນກະມີການກຳນົດໄວ້ຄືກັນ. ຜິດລະບຽບກໍຄືວ່າສຽງມັນແຮງເກີນເດຊິເບລ ຄືເກີນກຳນົດ. ເກີນກຳນົດ. ມັນກະສ້າງຜົນກະທົບຕໍ່ຜູ້ອື່ນເນາະ. ຕໍ່ມາລະແມ່ນຢາງລົດນ້ອຍເກີນໄປ ມັນສ່ຽງຕໍ່ການເກີດອຸບັດຕິເຫດ ຄວບຄຸມລຳບາກ. ເຈົ້າ. ແມ່ນບາງຄົນວ່າ ໂອ້ຍ ນ້ອຍມັນງາມຊີ້ເນາະ, ແຕ່ວ່າພັດລືມໄປວ່າມັນສ່ຽງຕໍ່ການເກີດອຸບັດຕິເຫດ. ຄັນເກີດແຕ່ເຈົ້າ ເຈົ້າກໍເຈັບແຕ່ເຈົ້າເນາະ ເສຍຫາຍແຕ່ເຈົ້າ ແຕ່ວ່າເຈົ້າໄປຕຳຜູ້ອື່ນຫັ້ນ ເຈົ້າ ມີບັນຫາເນາະ. ອັນນີ້ກໍຝາກເຈົ້າໜ້າທີ່ຕື່ມ ຜູ້ໃດທີ່ວ່າເຫັນກໍເປັນຫູເປັນຕາແຈ້ງເຈົ້າໜ້າທີ່ທີ່ກ່ຽວຂ້ອງ ເພື່ອເລັ່ງໃນການແກ້ໄຂ ໃຊ້ມາດຕະການຕໍ່ກັບເຂົາເຈົ້າຫັ້ນເນາະ. ເຈົ້າ. ແລ້ວກໍແກ້ໄຂບັນຫາໃຫ້ມັນທ່ວງທັນ ໃຫ້ມັນໄວຫັ້ນເນາະ. ເພາະວ່າຄັນປ່ອຍໄວ້ແລ້ວ ບາງເທື່ອແຕ່ງແລ້ວກໍຕ້ອງການຍົກລໍ້ກໍມີເດ້ ບາງຄົນນະ ຂີ່ໄວຂຶ້ນເນາະ ສຽງເນືອງນັນ ສ່ຽງຕໍ່ການເກີດອຸບັດຕິເຫດ. ແມ່ນແລ້ວ. ບໍ່ກັບຕົນເອງ ກະກັບຜູ້ທີ່ຮ່ວມຫົນທາງນຳກັນ. ແມ່ນ. ຜູ້ໄປດີມາດີ ໂຕພັດໄປຕຳໝູ່ຊີ້ນະເນາະ. ອັນນີ້ກໍຝາກກັນໄວ້. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ມາຕໍ່ທີ່ກອງປະຊຸມສະຫຼຸບຖອດຖອນບົດຮຽນກ່ຽວກັບການຈັດງານມະຫະກຳບຸນຊ້າງ 2026 ທີ່ຜ່ານມາ. ພາຍໃຕ້ການເປັນປະທານຂອງທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງໄຊຍະບູລີ, ທັງເປັນປະທານຈັດງານມະຫະກຳບຸນຊ້າງຄັ້ງທີ 19 ປີ 2026 ມີຮອງຄະນະກຳມະການປົກຄອງແຂວງ, ຮອງປະທານຈັດງານມະຫະກຳບຸນຊ້າງ, ບັນດາຄະນະກຳມະການກະກຽມງານ ແລະ ຈັດງານມະຫະກຳບຸນຊ້າງ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ພຸດທະຈອນ ປິນທິບ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງໄຊຍະບູລີ, ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການຈັດງານມະຫະກຳບຸນຊ້າງຄັ້ງທີ 19 ປະຈຳປີ 2026 ວ່າ ງານມະຫະກຳບຸນຊ້າງປະຈຳປີ 2026 ຂອງແຂວງໄຊຍະບູລີ ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 14 ເດືອນກຸມພາ 2026 ເປັນກຽດເຂົ້າຮ່ວມໂດຍທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ພ້ອມດ້ວຍພັນລະຍາ, ມີທ່ານ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ພ້ອມດ້ວຍພັນລະຍາ. ນອກຈາກນີ້ຍັງມີການນຳພັກລັດຂັ້ນສູນກາງ, ສະມາຊິກສະພາແຫ່ງຊາດ, ບັນດາກະຊວງ, ບັນດາແຂວງ, ແຂກພາຍໃນ, ແຂກຕ່າງປະເທດ ທັງໝົດ 150 ພາກສ່ວນ, ມີ 375 ທ່ານ ແລະ ປະຊາຊົນບັນດາເຜົ່າເຂົ້າຮ່ວມງານລວມທັງໝົດ 30 ພັນກວ່າຄົນ. ສຳລັບບັນດາຂະບວນການ ແລະ ກິດຈະກຳໃນການຈັດງານມະຫະກຳບຸນຊ້າງ ໄດ້ປຸກລະດົມບັນດານັກທຸລະກິດ, ຜູ້ປະກອບການເຂົ້າຮ່ວມປະກອບສ່ວນດ້ານເຫື່ອແຮງ ແລະ ວັດຖຸປັດໄຈ ເຂົ້າໃນການຈັດງານມະຫະກຳບຸນຊ້າງ ໄປພ້ອມກັບການນຳພາປະຊາຊົນບັນດາເຜົ່າ, ຊາວໜຸ່ມເຍົາວະຊົນພາຍໃນແຂວງ ຈຳນວນທັງໝົດ 10,187 ຄົນມາຮ່ວມ. ໃນນີ້ຝຶກຊ້ອມການສະແດງສິລະປະມີຈຳນວນ 2,115 ຄົນ ແລະ ຮ່ວມເປັນກ້ອນແຫ່ກ້ອນຢືນ ຈຳນວນ 8,072 ຄົນ. ພ້ອມກັນນັ້ນ ກໍໄດ້ສົມທົບກັບເມືອງໄຊຍະບູລີ, ເມືອງພຽງ, ປາກລາຍ ແລະ ເມືອງທົ່ງມີໄຊ ຈັດຫາຊ້າງເຂົ້າຮ່ວມງານມະຫະກຳບຸນຊ້າງ ທັງໝົດ 50 ໂຕ. ໃນນີ້ຊ້າງຄຳຮູ້ສະແດງກິດຈະກຳ 16 ໂຕ, ຊ້າງເຂົ້າຮ່ວມຂະບວນແຫ່ 34 ໂຕ ແລະ ໄດ້ຝຶກຊ້ອມກິດຈະກຳການສະແດງຂອງຊ້າງ 21 ລາຍການ. ໃນນີ້ສະແດງໃນມື້ເປີດງານຈຳນວນ 15 ລາຍການ, ສະແດງມື້ສະຫຼຸບງານຈຳນວນຫ້າລາຍການ ແລະ ໄດ້ປຸກລະດົມປະຊາຊົນບັນດາເຜົ່າ ອະນາໄມປະດັບປະດາຕົວເມືອງ, ປັກທຸງຊາດ, ທຸງທິວ, ຕົບແຕ່ງໄຟແສງສີເປັນຮູບໂຕຊ້າງ ຢູ່ເຮືອນຂອງຕົນເອງໃຫ້ມີຄວາມສວຍງາມ. ພ້ອມທັງໄດ້ນຳພາຜູ້ປະກອບການ, ບ້ານພັກ, ໂຮງແຮມ, ສະຖານທີ່ທ່ອງທ່ຽວພາຍໃນ, ຜູ້ປະກອບການດ້ານການບໍລິການ, ພໍ່ຄ້າຊາວຂາຍ ຮ່ວມກັນເປັນເຈົ້າພາບທີ່ດີໃນການຮັບແຂກ, ໄດ້ຈັດພິທີເປີດຕະຫຼາດນັດ, ມີຫົວໜ່ວຍທຸລະກິດເຂົ້າຮ່ວມວາງສະແດງ ແລະ ຈຳໜ່າຍຫຼາຍກວ່າ 300 ຮ້ານ, ມີມູນຄ່າສິນຄ້າທັງໝົດ 30 ຕື້ກວ່າກີບ. ການປະກວດນາງສາວງາມບັນດາເຜົ່າ ທີ່ມາຈາກບັນດາ 11 ເມືອງ, ເຊິ່ງອັນດັບທີ 1 ແມ່ນຕົວແທນຈາກເມືອງບໍ່ແຕນ, ອັນດັບທີ 2 ແມ່ນຕົວແທນຈາກເມືອງເງິນ ແລະ ອັນດັບທີ 3 ແມ່ນຕົວແທນຈາກເມືອງຊຽງຮອນ. ຕອນເຊົ້າວັນທີ 13 ກຸມພາ 2026 ມີພິທີຕັກບາດອຸທິດສ່ວນບຸນກຸສົນໃຫ້ຊ້າງ ແລະ ຄວານຊ້າງ. ຕອນເຊົ້າວັນທີ 14 ກຸມພາ 2026 ແມ່ນພິທີເປີດງານມະຫະກຳບຸນຊ້າງຢ່າງເປັນທາງການ. ຕອນເຊົ້າຂອງວັນທີ 15 ກຸມພາ 2026 ໄດ້ຈັດກິດຈະກຳຂີ່ຊ້າງຊົມເມືອງ. ຕອນເຊົ້າວັນທີ 16 ເດືອນກຸມພາ 2026 ແມ່ນພິທີສະຫຼຸບ ແລະ ໄດ້ມອບຂອງຂວັນລາງວັນໃຫ້ຊ້າງທີ່ມາຮ່ວມງານ. ໃນກອງປະຊຸມແຕ່ລະອະນຸກຳມະການ ແລະ ຜູ້ເຂົ້າຮ່ວມ ຍັງໄດ້ປະກອບຄຳຄິດຄຳເຫັນຕໍ່ກັບງານມະຫະກຳບຸນຊ້າງປະຈຳປີ 2026 ເຊິ່ງໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ວິທີການປັບປຸງແກ້ໄຂໃນຕໍ່ໜ້າ. ຈາກນັ້ນຜູ້ເຂົ້າຮ່ວມຍັງໄດ້ຮັບຟັງຄຳໂອ້ລົມຂອງທ່ານ ດວງຕາ ໄຊວົນ ປະທານຄະນະກຳມະການປົກຄອງແຂວງຕື່ມອີກ. ໄປຕໍ່ທີ່ກອງປະຊຸມເຜີຍແຜ່ນະໂຍບາຍການສ້າງຕັ້ງກອງທຶນສາມັກຄີ ແລະ ພັດທະນາແນວລາວສ້າງຊາດ ທີ່ເມືອງຂວາ ແຂວງຜົ້ງສາລີ. ການລົງເຄື່ອນໄຫວໃນຄັ້ງນີ້ ໂດຍໄດ້ຮັບການຕ້ອນຮັບອັນອົບອຸ່ນຈາກທ່ານ ສັນສະໜຸກ ສີສະຫຼາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານນາງ ດາວອນ ພີລະວັນ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດ, ພ້ອມດ້ວຍຄະນະປະຈຳພັກເມືອງ, ກຳມະການພັກເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ຄຳພອຍ ວັນນະສານ ໄດ້ມີຄຳເຫັນຊີ້ນຳ ແລະ ເນັ້ນໜັກໃຫ້ຄະນະພັກ, ອົງການປົກຄອງ ແລະ ອົງການແນວລາວສ້າງຊາດແຕ່ລະຂັ້ນເອົາໃຈໃສ່ ຈັດຕັ້ງປະຕິບັດວຽກງານຈຸດສຸມ ແລະ ຜັນຂະຫຍາຍແນວໃນ ໃຫ້ຫັນເອົາວຽກງານສີເສີມສ້າງຂອງແນວລາວສ້າງຊາດເຂົ້າສູ່ຊີວິດຕົວຈິງຢ່າງແຂງແຮງ ເປັນຕົ້ນ ການສ້າງຄວາມສາມັກຄີ, ສ້າງຄວາມເປັນເອກະພາບແຕ່ລະຄອບຄົວຈົນຮອດທົ່ວສັງຄົມ, ເຕົ້າໂຮມທຸກຊັ້ນຄົນ, ເຜົ່າສາສະໜາ ແລະ ພີ່ນ້ອງລາວທັງພາຍໃນ ແລະ ຕ່າງປະເທດ ໃຫ້ເປັນກຳລັງແຮງສັງລວມໃນການພັດທະນາປະເທດຊາດ, ເສີມສ້າງຄຸນງາມຄວາມດີ, ສົ່ງເສີມນ້ຳໃຈເອື້ອເຟື້ອເຜື່ອແຜ່, ການເສຍສະຫຼະ ແລະ ການເປັນແບບຢ່າງທີ່ດີໃນການຊ່ວຍເຫຼືອສັງຄົມ, ເສີມສ້າງຄຸນວຸດທິ, ນຳໃຊ້ບົດຮຽນ ແລະ ປະສົບການຂອງບຸກຄະລາກອນທີ່ມີຜົນງານດີເດັ່ນມາຖ່າຍທອດ ແລະ ຕໍ່ຍອດໃຫ້ເກີດປະໂຫຍດສູງສຸດ, ເສີມສ້າງຄຸນນະທຳ, ປູກຝັງຄຸນສົມບັດສິນທຳປະຕິວັດ, ຄວາມຊື່ສັດບໍລິສຸດ ແລະ ສ້າງຄ່ານິຍົມທີ່ດີງາມ ໃຫ້ປາກົດຜົນເປັນຮູບປະທຳໃນສັງຄົມ ແລະ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໃຫ້ຖືສຳຄັນການສ້າງຄວາມເຂັ້ມແຂງດ້ວຍຕົນເອງ ໂດຍການຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ 04/ກມສພ ແລະ ມະຕິຂອງລັດຖະບານ 05/ລບ ໃຫ້ສອດຄ່ອງກັບລະບຽບກົດໝາຍ ແລະ ທ່າແຮງຕົວຈິງຂອງທ້ອງຖິ່ນ, ປັບປຸງກົນໄກການຈັດຕັ້ງໃຫ້ເຂັ້ມແຂງ, ເພີ່ມທະວີຄວາມເຂັ້ມແຂງໃຫ້ແນວໂຮມເມືອງ, ຕາແສງ ແລະ ບ້ານ, ໃຫ້ກຳແໜ້ນພາລະບົດບາດ ແລະ ນິຕິກຳ ເພື່ອເປັນບ່ອນອີງໃນການແກ້ໄຂຄວາມທຸກຍາກຂອງປະຊາຊົນ, ເນັ້ນການເຮັດວຽກແບບປະສົມປະສານ, ສົມທົບຢ່າງກົມກຽວລະຫວ່າງຄະນະພັກ, ຄະນະປົກຄອງ ແລະ ພາກສ່ວນທີ່ກ່ຽວຂ້ອງ, ພ້ອມທັງມີການຕິດຕາມກວດກາ ແລະ ລາຍງານເປັນປົກກະຕິ ເພື່ອຮັບປະກັນຜົນສຳເລັດຂອງວຽກງານ. ສຸດທ້າຍ, ທ່ານຮອງປະທານສູນກາງແນວລາວສ້າງຊາດໄດ້ຮຽກຮ້ອງໃຫ້ທຸກພາກສ່ວນຍົກສູງຄວາມຮັບຜິດຊອບ ເພື່ອເຮັດໃຫ້ການສ້າງຕັ້ງກອງທຶນສາມັກຄີ ແລະ ພັດທະນາແນວລາວສ້າງຊາດ ກາຍເປັນກຳລັງຊຸກຍູ້ໃຫ້ເມືອງຂວາມີຄວາມສະຫງົບ ແລະ ພັດທະນາຢ່າງຍືນຍົງ. ແຂວງຫຼວງພະບາງໄດ້ມີການເປີດຂະບວນການຈັດຕັ້ງປະຕິບັດການສັກຢາພະຍາດແຫ່ງຊາດໃຫ້ແກ່ເດັກທີ່ມີອາຍຸ 0 ຫາ 5 ປີ ຫຼືວ່າຕັ້ງແຕ່ເກີດ 59 ເດືອນ ລຸ່ມ 5 ປີ ເປັນທາງການ. ໃນພິທີໄດ້ຮັບຊົມການສະແດງສິລະປະຂອງນ້ອງນັກຮຽນໂຮງຮຽນປະຖົມສົມບູນຫຼວງພະບາງ ທີ່ສະແດງບົດຂັບລຳທີ່ເປັນເອກະລັກຂອງຊາວຫຼວງພະບາງທີ່ໄດ້ປະດິດຄິດແຕ່ງໄວ້. ຈາກນັ້ນ, ທ່ານປະລິນຍາເອກ ບຸນເຫຼືອ ສິນໄຊ ບໍລະວົງ ປະທານຄະນະກຳມະການປົກຄອງແຂວງຫຼວງພະບາງ ໄດ້ມອບເງິນຈຳນວນໜຶ່ງ ເພື່ອຊຸກຍູ້ໜ່ວຍສິລະປະວັນນະຄະດີຂອງໂຮງຮຽນ ໃຫ້ສືບຕໍ່ຮັກສາມູນເຊື້ອປະເພນີຂອງຊາວຫຼວງພະບາງໄວ້. ພ້ອມທັງມີຄຳເຫັນກ່າວເປີດຂະບວນການໃຫ້ວັກຊີນກັນພະຍາດແຫ່ງຊາດວ່າ, ກິດຈະກຳດັ່ງກ່າວຈັດຂຶ້ນເພື່ອສ້າງພູມຄຸ້ມກັນໃຫ້ເດັກນ້ອຍ ກ່ອນເຂົ້າສູ່ໄລຍະການປ່ຽນແປງຂອງດິນຟ້າອາກາດ, ເຊິ່ງເປັນຊ່ວງທີ່ມີຄວາມສ່ຽງຕໍ່ການເກີດພະຍາດຕາມລະດູການ. ດັ່ງນັ້ນ, ແຂວງຫຼວງພະບາງຈຶ່ງຈັດຂະບວນການຂຶ້ນ ໂດຍປະຕິບັດຕາມແຜນການວຽກງານອັນລະອຽດຂອງກະຊວງສາທາລະນະສຸກວາງອອກ ເພື່ອຕ້ານ ແລະ ຫຼຸດຜ່ອນການເຈັບເປັນ ແລະ ການເສຍຊີວິດຈາກການລະບາດຂອງພະຍາດໝາກແດງໃຫຍ່, ໝາກແດງນ້ອຍ ແລະ ພະຍາດໂປລິໂອ, ທັງເປັນການຫຼຸດຜ່ອນສະພາວະກົດດັນທາງສັງຄົມ ແລະ ເສດຖະກິດອີກດ້ວຍ. ນອກຈາກນີ້, ປະທານຍັງໄດ້ຮຽກຮ້ອງມາຍັງຄະນະຮັບຜິດຊອບການໃຫ້ວັກຊີນໃນຄັ້ງນີ້ ຕ້ອງໄດ້ເອົາໃຈໃສ່ຍົກສູງຄວາມຮັບຜິດຊອບຂອງຕົນເພື່ອຮັບປະກັນ ແລະ ມີປະສິດທິຜົນດີ. ຈາກນັ້ນກໍໄດ້ດຳເນີນການໃຫ້ວັກຊີນ, ສັກວັກຊີນກັນພະຍາດໝາກແດງໃຫຍ່, ໝາກແດງນ້ອຍ ແລະ ພະຍາດໂປລິໂອຢ່າງເປັນທາງການ. ພ້ອມກັນນັ້ນ, ທີມງານແພດໝໍຍັງໄດ້ໃຫ້ຄວາມຮູ້ແກ່ຜູ້ປົກຄອງກ່ຽວກັບຄຸນປະໂຫຍດຂອງວັກຊີນ ແລະ ການດູແລສຸຂະພາບເດັກຫຼັງຮັບວັກຊີນ. ທີ່ເມືອງລະມານ ແຂວງເຊກອງ ໄດ້ເປີດຂະບວນການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ ໃຫ້ແກ່ເດັກນ້ອຍອາຍຸ 0 ຫາລຸ່ມ 5 ປີ ທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນທົ່ວແຂວງ. ໃນພິທີ, ທ່ານນາງ ສີສະຫງ່າ ແກ້ວດວງດີ ຮອງປະທານຄະນະກຳມະການປົກຄອງແຂວງ ໄດ້ມີຄຳເຫັນກ່າວເປີດຂະບວນການວ່າ, ການຈັດພິທີເປີດຂະບວນການວັນສັກຢາວັກຊີນກັນພະຍາດແຫ່ງຊາດ ໃຫ້ວັກຊີນກັນພະຍາດໂປລິໂອໃນເດັກເປົ້າໝາຍ 0 ຫາ 59 ເດືອນໃນຄັ້ງນີ້ ແມ່ນມີຄວາມໝາຍສຳຄັນ. ສະນັ້ນ, ໃຫ້ພວກເຮົາຮັບຮູ້ກ່ຽວກັບພະຍາດໂປລິໂອ ແມ່ນພະຍາດທີ່ຕິດຕໍ່ຮ້າຍແຮງ ທີ່ສາມາດສົ່ງຜົນກະທົບຕໍ່ສຸຂະພາບ ແລະ ອະນາຄົດຂອງເດັກນ້ອຍ. ເພາະພະຍາດນີ້ເຮັດໃຫ້ເກີດຄວາມພິການຕະຫຼອດຊີວິດ, ແຕ່ພວກເຮົາສາມາດປ້ອງກັນໄດ້ຢ່າງມີປະສິດທິຜົນ ດ້ວຍການໃຫ້ວັກຊີນຢ່າງຄົບຖ້ວນ ແລະ ທັນຕາມເວລາທີ່ກຳນົດໄວ້. ສະນັ້ນ, ເດັກທຸກຄົນຕ້ອງໄດ້ຮັບວັກຊີນນຳແພດໝໍ ທີ່ໃຫ້ບໍລິການຢູ່ສະຖານທີ່ບໍລິການສາທາລະນະສຸກແຕ່ລະແຫ່ງ ແລະ ທີມແພດເຄື່ອນທີ່ລົງໄປຮອດບ້ານໃນແຕ່ລະບ້ານ, ຮັບປະກັນໃຫ້ແຕ່ລະບ້ານບັນລຸ 95% ຂຶ້ນໄປ, ທັງເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງພັກ ແລະ ລັດ ຕໍ່ວຽກງານສາທາລະນະສຸກ ໃນການປ້ອງກັນສຸຂະພາບຂອງປະຊາຊົນ, ໂດຍສະເພາະເດັກນ້ອຍ, ເຊິ່ງເປັນອະນາຄົດຂອງຊາດ. ທັງນີ້ກໍເພື່ອໃຫ້ບັນດາທ່ານການນຳຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ, ຂັ້ນໂຮງຮຽນ, ບັນດາທ່ານນຳເອົາເນື້ອໃນຈິດໃຈໃນມື້ນີ້ ນຳໄປເຜີຍແຜ່ໂຄສະນາໃຫ້ທຸກພາກສ່ວນຮັບຮູ້ເຂົ້າໃຈ ແລະ ເຂົ້າຮ່ວມຈັດຕັ້ງປະຕິບັດໃຫ້ເກີດໝາກຜົນຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ຈາກນັ້ນ ໄດ້ດຳເນີນການໃຫ້ວັກຊິນ, ຢອດວັກຊິນປ້ອງກັນພະຍາດໂປລິໂອຢ່າງເປັນທາງການ. ມາຕໍ່ທີ່ແຂວງບໍລິຄຳໄຊ ໄດ້ຈັດພິທີສອບເສັງຄັດເລືອກນັກຮຽນເກັ່ງ ປ.5 ມ.4 ມ.7 ສົກຮຽນ 2025 ຫາ 2026. ພາຍໃຕ້ການເປັນປະທານຂອງທ່ານ ລົມ ແພງສຸກ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີແຂກທີ່ຖືກເຊີນຈາກພາກສ່ວນທີ່ກ່ຽວຂ້ອງ, ຄະນະກຳມະການຮັບຜິດຊອບການສອບເສັງ ແລະ ຕາງໜ້ານັກຮຽນເກັ່ງ ຊັ້ນປະຖົມ ປ.5, ຊັ້ນມັດທະຍົມ ມ.4 ແລະ ມ.7 ພາຍໃນເຈັດເມືອງທົ່ວແຂວງບໍລິຄຳໄຊເຂົ້າຮ່ວມ. ຈຸດປະສົງໃນການສອບເສັງຄັ້ງນີ້ ເພື່ອສ້າງໂອກາດໃຫ້ນັກຮຽນໄດ້ສະແດງອອກດ້ານຄວາມຮູ້ຄວາມສາມາດ, ພອນສະຫວັນ ແລະ ຫົວຄິດປະດິດສ້າງຂອງຕົນເອງ, ສົ່ງເສີມ ແລະ ຊຸກຍູ້ຂະບວນການສອນດີຮຽນເກັ່ງຢູ່ໃນໂຮງຮຽນປະຖົມ, ມັດທະຍົມ ໃນຂອບເຂດທົ່ວແຂວງ ໃຫ້ມີບັນຍາກາດຟົດຟື້ນ, ມີລັກສະນະແຂ່ງຂັນ ແລະ ມີຄຸນນະພາບ ເພື່ອວັດ ແລະ ປະເມີນຜົນສຳເລັດດ້ານການສິດສອນຮ່ຳຮຽນຂອງຄູ ແລະ ນັກຮຽນ, ເພື່ອຄັດເລືອກ ແລະ ສົ່ງເສີມນັກຮຽນເກັ່ງທີ່ມີພອນສະຫວັນໃນແຕ່ລະວິຊາ ເປັນຕົວແທນຂອງແຂວງເຂົ້າຮ່ວມການແຂ່ງຂັນລະດັບຊາດ ຊັ້ນ ມ.4 ມ.7 ແລະ ເພື່ອສ້າງໂອກາດໃຫ້ຄູນຳພານັກສອບເສັງມາແຕ່ລະເມືອງໄດ້ແລກປ່ຽນບົດຮຽນຮ່ວມກັນ. ໃນພິທີ, ທ່ານ ບຸນທ່ຽວ ນັນທະນາວອນ ຫົວໜ້າຂະແໜງສາມັນສຶກສາ ໄດ້ລາຍງານໃຫ້ຮູ້ວ່າ ນັກຮຽນເກັ່ງທີ່ເຂົ້າຮ່ວມການສອບເສັງປະຈຳສົກຮຽນ 2025-2026 ລວມທັງໝົດມີຈຳນວນ 81 ນ້ອງ, ຍິງ 44 ນ້ອງ. ໃນນີ້ ຊັ້ນ ປ.5 ມີ 21 ນ້ອງ, ຍິງ 15 ນ້ອງ, ຊັ້ນ ມ.4 ມີ 28 ນ້ອງ, ຍິງ 11 ນ້ອງ ແລະ ຊັ້ນ ມ.7 ມີ 32 ນ້ອງ, ຍິງ 18 ນ້ອງ. ແຕ່ລະຊັ້ນມີເຈັດເມືອງເຂົ້າຮ່ວມການສອບເສັງ. ສ່ວນວິຊານຳມາສອບເສັງຄັ້ງນີ້ ປະຖົມມີສາມວິຊາຄື ຄະນິດສາດ, ພາສາລາວ, ວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນມັດທະຍົມ ມ.4 ມ.7 ສອບເສັງໃນສີ່ວິຊາຄື ວິຊາພາສາລາວ, ວັນນະຄະດີ, ຄະນິດສາດ, ຟີຊິກສາດ ແລະ ເຄມີສາດ. ຈາກຂ່າວພາຍໃນປະເທດ, ພວກເຮົາຍັງມີຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີ. ເຊີນທ່ານຕິດຕາມໄດ້.